標語，還有這個是出這個文件的一些單位啊，然後就是這裡是日期，日期，還有白羊雲是什麼？是這個文件的名字。ນະ ໃບຢັ້ງຢືນ ໃບຢັ້ງຢືນຈາກອັນນ່າ ຫ້ອງການ ມັນນະ ບັນຊາການເນາະ ປກສ ມັນຈະເປັນລັກສະນະນີ້ເນາະ. ໃບຢັ້ງຢືນແລ້ວມັນຈະມີມາ ຕົວນີ້ມາອ້າງໃສ່ລຸ່ມພີ້ ມາຂຽນໃສ່ລຸ່ມພີ້. ໂອເຄ ຈະເປັນລັກສະນະນີ້ເນາະ ນີ້ຊິຂຽນໃສ່ໃບຢັ້ງຢືນເນາະ. ໂອເຄ 现在是苏斯达在外面是吧？晚上好。 在外面。 在外面做什麼呢？跑業務嗎？ 不是，過來買東西，在外面。 買東西，OK，好。 今天我都忘了。 在中國的話，好好享受生活吧，把每天的生活過得好好的就可以了。 好的。 多走一走，多看一看，然後多跟中國人交流，因為在中國留學期間是一個好的機會。OK，來，我們看一下。 好的，老師。 好的，我們看一下ໜັງສືຢັ້ງຢືນ啊，ໜັງສືຢັ້ງຢືນ中文怎麼說？ ໜັງສື 證明書。 啊，證明書，OK，證明書啊，證明書 ຫຼືວ່າ 證明書 OK. ໜ້າກອງບັນຊາການ ປກສ ເມືອງໄຊທານີ. ກອງບັນຊາການ ບັນຊາການ ປກສ ຫຍໍ້ມາຈາກໃສ? ປ້ອງກັນຄວາມສະຫງົບ. ປ້ອງກັນຄວາມສະຫງົບເນາະ ປກສ. ກອງບັນຊາການ ບັນຊາ ບັນຊາ 這個中文怎麼說？ບັນຊາ ບັນຊາ 對 ບັນຊາ 還有一個同學過來上課了，OK，林陽。好，我們都全了。ກອງບັນຊາການ ຄຳວ່າບັນຊານະ ພາສາຈີນມີຄຳໜຶ່ງ ແບບເປັນ動詞 指揮 ເນາະ 指揮。音樂會的時候會有一個指揮啊，指揮啊樂隊怎麼那個啊，怎麼敲鼓，怎麼按什麼拉二胡什麼的ເນາະ. ບັນຊາ ພາສາຈີນມີຄຳວ່າ 指揮 ເນາະ 指揮 ບັນຊາ ໄປທາງຊ້າຍ ໄປທາງຂວາ ຢຸດ ຫຼືວ່າໄປຕໍ່ ມັນຈະມີຜູ້ໜຶ່ງເນາະ ໂດຍສະເພາະເຮົາຈະເຫັນຢູ່ໃນ ອັນນ່າ ພວກອັນທີ່ວ່າຝຶກແອບການທະຫານເນາະ ຫຼືວ່າຜູ້ບັນຊາດົນຕີຫັ້ນນະເນາະ ຈະມີຈັບໄມ້ຈັ່ງຊີ້ນະ ເອີ້ນວ່າ 指揮 ເນາະ. ເອົາ 指揮 ເຜັດມັນກິນເບິດທິດເລີຍ ໜັງສືຢັ້ງຢືນເນາະ ບໍ່ວ່າຊ້ຳແກັດເບິດລະ. ຢັ້ງຢືນ ມັນມີຫຼາຍຄຳທີ່ເຮົາເວົ້າກັນມື້ນີ້ເນາະ ມີຫຍັງ ຄຳວ່າ 證明 ເອົາມາແຕ່ໃສ ກໍແມ່ນຢັ້ງຢືນເນາະ. 擔保 保證 ນີ້ກໍມີຄວາມໝາຍຂອງຄຳວ່າຢັ້ງຢືນຄືກັນເນາະ. ມາເບິ່ງລັກສະນະຂອງມັນເບິ່ງເນາະ ເນື້ອໃນວ່າຈັ່ງຊີ້ເນາະ ຢັ້ງຢືນວ່າ ແລ້ວກໍຊື່ຂອງອາຈານເດີ ອາຈານປ່ຽນຂໍ້ມູນໃສ່ເນາະ ຈັກບຣາວ ລາວລີ ເກີດວັນທີ 18 ເດືອນ 8 ປີ 1988 ເນາະ ອາຊີບພະນັກງານ ປັດຈຸບັນຢູ່ໜ່ວຍ 8 ຕ່າງໆ ເຮົາມາເບິ່ງນຳກັນເບິ່ງເນາະ. ເມືອງໄຊທານີ ລ້າງເພື່ອແດ່ ຊິຕົ້ມໝີ່ຄືກັນ 怎麼說 ລ້າງເພື່ອແດ່ຕິ ເອີ ຢ່າລະ ລ້າງເອງກໍໄດ້. ໄຊທານີຊຽນເນາະ ເຮົາຂຽນຕາມສຽງໄຊທານີຫັ້ນແຫຼະເນາະ ໄຊທານີຊຽນ. ນະຄອນຫຼວງວຽງຈັນກໍໃຊ້ຄຳວ່າ ອັນນ່າ 萬象市ເນາະ. ບັດນີ້ຢັ້ງຢືນວ່າເດ້ ຢັ້ງຢືນວ່າ ຊິວ່າແນວໃດ? ຢັ້ງຢືນວ່າ 證明 證明ເນາະ 證明 ມັນຢັ້ງຢືນ 證明 ຢັ້ງຢືນວ່າ ຄຳວ່າວ່ານີ້ນະ ເຫັນບໍ່ ພາສາລາວວ່າຢັ້ງຢືນວ່າເນາະ ແຕ່ພາສາຈີນໃຊ້ຄຳວ່າ 證明 ແລ້ວກໍແລ້ວ ສອງຈ້ຳເນາະ. ໂອເຄ ອາຊີບພະນັກງານ ພະນັກງານໃນທີ່ນີ້ອາຈານ ອັນນ່າ ໃຫ້ພ້ອມຄິດເປັນພະນັກງານລັດເດີ ພະນັກງານລັດເຂົາວ່າແນວໃດ? 工作人員。 不是。工作人員。 政府工作人員。 OK，你說啊，政府工作人員其實沒有毛病，但是呢，中文裡面它有一個叫法，不叫 公務員。 啊，公務員，對， 公務員。 公務員指的是啊，在政府部門工作的工作人員，我們叫公務員啊。OK，ປັດຈຸບັນ ປັດຈຸບັນ 現在。 現在，現在是我們比較口語化，順便有沒有可以用目前？啊，目前。 哦，那些也學了，都忘了。 現在對嗎？也對，但是比較口語化，我們可以用啊，目前，啊，目前，OK，อยู่ อยู่怎麼翻譯？ 在呢？是在嗎？ 在，對，在，在，OK。ໜ່ວຍ 8 ເລີຍບັດນີ້ ໜ່ວຍ 8。 八號村嗎？八號村 ແມ່ນບໍ່ອາຈານ? ບໍ່ 對. ຄຳວ່າໜ່ວຍເນາະ ໃນພາສາຈີນມັນມີຫຼາຍອັນເນາະ. ໜ່ວຍທີ່ເປັນໝາກໄມ້ ໜ່ວຍທີ່ເປັນໂຕະເປັນຕັ່ງ ຕົວຢ່າງ 一張桌子 ໂຕະໜ່ວຍໜຶ່ງ 一個蘋果 ໝາກແອັບເປິ້ນໜ່ວຍໜຶ່ງຊີ້ນະ. ແຕ່ວ່າຢູ່ໃນອັນຄຳວ່າໜ່ວຍ 8 ນີ້ຈະບໍ່ໃຊ້ອັນພວກ量詞ນັ້ນເນາະ ມັນຈະມີຄຳໜຶ່ງສະເພາະເລີຍ. ບໍ່ຮູ້ວ່າພວກນ້ອງຜ່ານມາເຄີຍຮຽນບໍ່ ຄຳວ່າໜ່ວຍ 8 ນີ້ນະ. ໜ່ວຍ 8 ກັບຈຸ 8 ມັນຕ່າງກັນເນາະ. ໜ່ວຍ 8 ພວກນ້ອງສີ່ຄົນມີໃຜຮູ້ຈັກໃນຄຳວ່າໜ່ວຍຊິແປແນວໃດ? 知道嗎？ OK，你們聽說過這個嗎？單元。 單元。 單元。 對，單元ແປວ່າໜ່ວຍເນາະ 八號單元。 OK 八號單元ເນາະ ດຽວອາຈານຊິສະແດງໃຫ້ເບິ່ງຄຳສັບເນາະ ດຽວອາຈານໃຫ້ພວກນ້ອງແປໄປອັນນ່ານຳກັນກ່ອນເນາະ. ບ້ານດົງໂດກເດ້? 東都。 ໂອເຄ ດົງໂດກ是現在大家比較認可的，我們叫東都ເນາະ 東都村。ແນ່ນອນ ຂຽນເປັນພາສາອັງກິດກໍໄດ້ ດົງໂດກ 村ເນາະ 也可以，或者叫東都，東是ດົງເນາະ 都是โดก，我們比較發音比較好發，所以叫東都村。 ໄຊທານີ縣 萬象市 ບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນນະ ໄດ້ຈົດທະບຽນ. ຄຳວ່າຈົດທະບຽນ ມັນເຮົາກໍວ່າກັນໄປໜ້ອຍໜຶ່ງແລ້ວ ພວກນ້ອງຈື່ບໍ່? 登記ບໍ່? 登記。 登記ເນາະ ສຳມະໂນຄົວ 戶口本。 戶口本。 ໂອເຄ 戶口本 戶口簿ເນາະ ໄດ້ໝົດ 戶口本. ໂອເຄ ໄດ້ຕັກຕັກຕັກເຂົ້າໃນ ອັນນີ້ມັນມານຳກັນເນາະ ມັນຈະເປັນສຳນວນ ໄດ້什麼什麼 ຢ່າເຮົາເຂົ້າໃນ什麼什麼ເນາະ. ເລກທີ່ເນາະ ເລກທີ່ ເລກທີ່ 我們怎麼說來著 還記得嗎？ 號嗎 ອາຈານ ແມ່ນ 號ບໍ່? 編號ເນາະ 編號 ອໍ 編號 ໂອເຄ ລົງວັນທີ 20 ກຸມພາ 2022. 2022年2月20日 ແບບນີ້ບໍ່? ແມ່ນ ຈະບໍ່ມີຄຳວ່າລົງວັນທີ ພາສາຈີນ ພາສາລາວ ລາວໃຊ້ຄຳວ່າລົງວັນທີເນາະ ແຕ່ຈີນແມ່ນເວົ້າວັນເດືອນປີ ຈົບປີເດືອນວັນແລ້ວກໍແລ້ວເນາະ. ອອກໃຫ້ໂດຍ ຄຳວ່າອັນນັ້ນເດ້ ອອກໃຫ້ເດ້ ອອກໃຫ້ ເຮົາຊິໄປຕາມ ເຮົາຊິໄປຕາມຕົວວ່າ 出給 ແມ່ນບໍ່? 出給ກໍໄດ້ບໍ່? ຟັງເຂົ້າໃຈຢູ່ ແຕ່ວ່າມັນຈະມີຄຳໜຶ່ງເນາະ ທີ່ໃຊ້ທາງການ ເຂົາຈະບໍ່ໃຊ້ຄຳນີ້ເນາະ ເຂົາໃຊ້ຄຳວ່າ 發放ກໍໄດ້ 發放ເນາະ 發放 ແມ່ນ 還有這個 這裡有ໂດຍ ໂດຍ怎麼翻譯？知道嗎？ໂດຍ ໂດຍ 比如說 翻譯課由 Jack Brown 老師給你們上，這個工作由我來負責。 所以โดย是我們用什麼呢？ 由。由 由 由 ແມ່ນໂດຍເນາະ ໂດຍ. ໂອເຄ ເບິ່ງໄປເບິ່ງ ດັ່ງນັ້ນ ດັ່ງນັ້ນ 因此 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 ໂອເຄ ອັນນ່າ ເພື່ອເປັນຫຼັກຖານ ຫຼັກຖານມື້ນັ້ນເຮົາວ່າກັນແລ້ວ ມັນມີສາມຄຳເນາະ ມີຄຳໃດແດ່ 凭证 凭证 依据 依据啊。 对。 还有 还有什么？ 还有一个是 证据。 证据哦。 对，证据ເນາະ ອັນນີ້ແມ່ນໃນມັນຈັ່ງຊີ້ນະ ເຮົາມາເບິ່ງຄຳສັບນຳກັນ ອາຈານຊິເລື່ອນໃຫ້ເບິ່ງເນາະ 这里 ໂອເຄ ເບິ່ງຄຳສັບຕົວນີ້ກ່ອນເນາະ ຄຳສັບ ຄຳວ່າກອງບັນຊາການ ຄວາມຈິງພີ່ນ້ອງ ຄຳວ່າກອງບັນຊາການ ປກສ ນະ ພາສາລາວແປວ່າ ພາສາຈີນແປວ່າ 公安局 ກໍໄດ້ເດີ 公安局 ບໍ່ມີ 指挥部 ແຕ່ 指挥部 ອາຈານໃສ່ຍ້ອນຫຍັງ? ຢາກໃຫ້ພີ່ນ້ອງຮູ້ວ່າຄຳວ່າ 指挥部 ເຂົາຊິແປໃຫ້ໝົດຫັ້ນນະເນາະ ແປໃຫ້ໝົດມັນໃຊ້ວ່າ 公安局指挥部 ແຕ່ວ່າຄຳວ່າອັນນ່າ 指挥部 ຄຳວ່າອັນນ່າ ກອງບັນຊາການ ປກສ ຫັ້ນນະ ພາສາຈີນແປຄຳວ່າ 公安局 ຊື່ໆກໍໄດ້ເນາະ 公安局 ແລ້ວກໍແລ້ວ ແຕ່ອາຈານມາໃຊ້ ແລ້ວອັນ 指挥部 ນີ້ ຄັນເຮົາຊິແປແຕ່ໂຕສາມໂຕນີ້ນີ້ ແປວ່າແນວໃດ? 指 揮 指挥部 ແມ່ນ ເຮົາຊິແປຕາມໂຕສາມໂຕນີ້ແມ່ນ 指挥部 部 ແມ່ນພາກສ່ວນເນາະ ຫຼືວ່າໜ່ວຍງານ ຫຼືວ່າພະແນກເນາະ. ສະນັ້ນຢູ່ນີ້ເຮົາແປວ່າ ອັນນ່າ ກອງບັນຊາການ ອັນນີ້ຄຳວ່າກອງບັນຊາການແມ່ນໃຊ້ຄຳວ່າ 指挥部 ໂດຍ ເນາະ ແຕ່ຢູ່ໃນຄວາມເປັນຈິງຫັ້ນນະ ພີ່ນ້ອງບໍ່ໃຊ້ 指挥部 ກໍໄດ້ ພີ່ນ້ອງໃຊ້ແຕ່ຄຳວ່າ 公安局 ກໍໄດ້ເນາະ 公安局. ໂອເຄ ອັນນີ້ພີ່ນ້ອງຈົດແມ່ນເດີ ຄຳວ່າ 部 ເມື່ອກີ້ອາຈານອະທິບາຍໄປ ແປວ່າພາກສ່ວນເນາະ ແປວ່າພະແນກ ແປວ່າໜ່ວຍງານເນາະ. ຖືວ່າອັນ 指挥部 ແມ່ນພາກສ່ວນແມ່ນບໍ່ອາຈານ? ແມ່ນ ພາກສ່ວນໜ່ວຍງານເນາະ ໜ່ວຍງານ ຫຼືອັນນີ້ເຮົາໃຊ້ວ່າກອງບັນຊາການກັນ ແລ້ວມັນຈະແປວ່າກອງຕອນນີ້ເນາະ. ໂອເຄ ເບິ່ງ ບາດນີ້ບ້ານດົງໂດກເນາະ ຄືອາຈານວ່າເຂົາໃຊ້ຄຳວ່າ 东都村 ເນາະ 东都村 东都村 ອັນນີ້ມັນຂຽນໃກ້ຄຽງສຸດກັບຄຳວ່າດົງໂດກເນາະ. ແນ່ນອນ ເວລາພີ່ນ້ອງຄິດອອກ ຈະຮູ້ໃຊ້ຄຳໃດຫັ້ນນະ ໃຊ້ອັນນ່າ ຕົວພາສາອັງກິດກໍໄດ້ ດົງໂດກ 村 ເນາະ. ສາຍທານີຄືກັນ ສາຍທານີ 縣 ອັນນີ້ມັນເປັນຊື່ທີ່ຄົນຈີນໝູ່ໃຫຍ່ຈະຮູ້ແລ້ວວ່າ ຄຳວ່າເມືອງສາຍທານີມັນຂຽນແບບນີ້ເນາະ. ອາຈານກໍເລີຍເອົາຕົວນັ້ນມາແລໃຫ້ພີ່ນ້ອງເຫັນເລີຍວ່າ ເຮົາເອີ້ນວ່າສາຍທານີ 縣. ແນ່ນອນ ພີ່ນ້ອງໃຊ້ຄຳວ່າໄຊທານີ 縣 ກໍໄດ້ຄືກັນເນາະ ສຽງໃກ້ຄຽງ. ນະຄອນຫຼວງວຽງຈັນ ບັດນີ້ 万象市 ເນາະ. ໂອເຄ ຂ້າມໄປເບິ່ງຄຳທີຫ້າ ໜັງສືຢັ້ງຢືນເນາະ 证明书 证明书 ຄຳວ່າ 书 ໃນທີ່ນີ້ແປວ່າໜັງສືເນາະ ໜັງສື ຫຼືວ່າໃບກໍໄດ້ ໃບຢັ້ງຢືນກໍໄດ້ ໜັງສືຢັ້ງຢືນກໍໄດ້ເນາະ. ບັດນີ້ຄຳວ່າຢັ້ງຢືນວ່າເປັນຄຳກິລິຍາ ເອົາໝົງຈະຂຶ້ນໜ້ອຍແທ້ ໜັງສືຢັ້ງຢືນແມ່ນຫຍັງ? ມັນເປັນຄຳນາມ. ຕໍ່ມາຄຳວ່າຢັ້ງຢືນວ່າແມ່ນຫຍັງ? ມັນເປັນ 动词 使用证明 ເນາະ 证明. ສັງເກດເບິ່ງ ອັນນີ້ອາຈານມາແຍກໃຫ້ເບິ່ງເນາະ ຖ້າວ່າພະນັກງານລັດ ເຮົາໃຊ້ຄຳວ່າ 公务员 公务员 ເນາະ. ຖ້າວ່າເປັນພະນັກງານຢູ່ບໍລິສັດ ຫຼືວ່າຂອງເອກະຊົນຫັ້ນນະ ເຮົາໃຊ້ຄຳວ່າ 职员 ເນາະ. 职员 ແມ່ນຫຍັງ? ພວກພະນັກງານທີ່ເຮັດວຽກຢູ່ອັນລັດວິສາຫະກິດ ທີ່ວ່າເປັນທະນາຄານບໍ ຕ່າງໆເນາະ ຫຼືຖ້າເປັນບໍລິສັດອັນທີ່ ຕົວຢ່າງວ່າອາຈານເຮັດບໍລິສັດຂົນສົ່ງເນາະ ແລ້ວອາຈານວ່າຂ້ອຍມີພະນັກງານ 100 ຄົນ ໂອ້ຍ 100个员工 员工 ໃນທີ່ນີ້ກໍແປວ່າພະນັກງານຄືກັນເນາະ ພະນັກງານ. ເບິ່ງຄຳທີເກົ້າ ອັນນ່າ ໜ່ວຍເນາະ ເຮົາໃຊ້ຄຳວ່າ 单元. ອັນນີ້ໜ່ວຍແມ່ນຫຍັງ? ໜ່ວຍ 5 ໜ່ວຍ 6 ທີ່ເຮົາວ່າເມື່ອກີ້ເນາະ ບ້ານນີ້ມີຈັກຈຸ ມີຈັກໜ່ວຍຫັ້ນນະ ເຮົາໃຊ້ຄຳວ່າ 单元 ເນາະ. ອັນນີ້ໃຫ້ພີ່ນ້ອງຖືໄວ້. ເດ ມາເບິ່ງຄຳວ່າໂດຍເນາະ ໂດຍ ອາຈານໃຊ້ຄຳວ່າ 由 ຄືເມື່ອກີ້ອາຈານຍົກຕົວຢ່າງເລີຍ 翻译课由 Jack Brown 老师给你们上 其他的课由其他老师给你们上 ຊີ້ນະເນາະ 由. ຕໍ່ໄປຄຳວ່າອອກໃຫ້ໂດຍ ເມື່ອກີ້ຈະວ່າ 由什么什么签发 ເນາະ 签发 ອອກໃຫ້ທີ່ ອອກໃຫ້ໂດຍ ໃຊ້ຄຳນີ້ເລີຍເນາະ 签发 ອອກໃຫ້ທີ່ ອອກໃຫ້ໂດຍ. ບັດນີ້ໜັງສືສະບັບນີ້ເນາະ ງ່າຍໆ ຖ້າພີ່ນ້ອງຄິດຫຍັງບໍ່ອອກ ຄຳວ່າ 此证明 此此 ແມ່ນອັນນີ້ເນາະ, 證明 ແມ່ນຫຍັງ ຢັ້ງຢືນ, ໝາຍຄວາມວ່າໜັງສືຢັ້ງຢືນສະບັບນີ້ເນາະ. ບັດນີ້ຖ້າວ່າພວກນ້ອງບໍ່ຢາກໃຊ້ຄຳນີ້ ໃຊ້ຄຳ 本函 ກໍໄດ້. 函 ໃນທີ່ນີ້ກໍແປວ່າໜັງສືຄືກັນ. 本 ແມ່ນນີ້ເນາະ, 本函 或者此證明 ກໍໄດ້ຄືກັນເນາະ. ສອງຄຳນີ້ເລືອກເອົາໂລດ ຈະໃຊ້ຄຳໃດເນາະ. ບັດນີ້ເບິ່ງຄຳທີ 14 ເນາະ, ເພື່ອເປັນຫຼັກຖານ ຫຼືວ່າເພື່ອຢັ້ງຢືນເປັນຫຼັກຖານນັ້ນເນາະ, ໃຊ້ຄຳວ່າ 以作 以作 ຫຼືວ່າ 作为 ເນາະ, 作为 ເພື່ອເປັນ ຖືເປັນ ຊີ້ນະ. ເຮົາໃຊ້ຄຳວ່າ 以作 ຫຼືວ່າ 作为 ກໍໄດ້ເນາະ. 憑證 ແມ່ນຫຼັກຖານ. ອັນນີ້ຄື 18 ຄຳທີ່ອາຈານຄັດເອົາຈາກອັນນະ ເນື້ອໃນຢູ່ດ້ານເທິງນັ້ນເນາະ. ໂອເຄບໍ່ພໍ່ນ້ອງ? ຟັງທັນຢູ່ເນາະ? ໂດຍ ທັນອາຈານ. ທັນເນາະ ໂອເຄ. ໂດຍ ທັນ ທັນເນາະ. 好，那我們下面就來看一下，老師已經翻好了，你們對比一下啊，對比一下。這裡。OK，等一下啊，這裡是什麼什麼？橘來自哪裡？OK，這裡沒有橘了。OK。 ອັນຄືເມື່ອກີ້ມັນອາຈານວ່າເນາະ ໂຕມັນທັບນີ້ນະ ທັບນີ້ນະ ມັນໜັງສືເຮົາມັນຫຼາຍໂພດ ຄັນຊິແມ່ນຂຽນຕົວຈີນໃສ່ນະ. ສະນັ້ນຕອນນີ້ພວກນ້ອງເອົາອອກກໍໄດ້ເນາະ ໂຕນີ້ເອົາອອກກໍໄດ້ ບໍ່ໃສ່ກໍໄດ້ ຫຼືວ່າຖ້າໃສ່ມັນໃສ່ເປັນຕົວພາສາລາວເນາະ ຢູ່ເທິງນີ້ທັບຫຍັງນີ້ ທັບໂຕນີ້ເນາະ ປກສ ປກສ ມັນຫຍໍ້ມາຈາກອັນໃດ ຫ້ອງການໂຕນີ້ເນາະ ຫ້ອງການ ປກສ. ບັດນີ້ ສທນ ສທນ ຫຍໍ້ມາຈາກຄຳວ່າໄຊເສດຖາເນາະ. ພວກນ້ອງຊິທັບຕົວຈີນຫັ້ນນະ ເອົາໂຕນີ້ໄປທັບເລີຍເນາະ. ຖ້າວ່າບໍ່ທັບຫັ້ນນະ ປະເລີຍ ປະເລີຍເນາະ. 編號 ແລ້ວກໍ ຍາວໆ 0012 ແລ້ວກໍແລ້ວເນາະ ປະເລີຍ. ອັນນີ້ຄືຫຼັກການແປເນາະ ຫຼັກການແປຂອງມັນນະ. ເພາະວ່າອັນນ່າ ເຮົາຫຍໍ້ມັນຫຍັງ ໂຕນີ້ມັນຫຍໍ້ມາຈາກອັນນີ້ຊື່ໆເດ້. ບັດເຮົາຊິເອົາຕົວເຕັມມາໃສ່ນີ້ມັນກໍບໍ່ໄດ້ເນາະ ເພາະຕົວຈີນມັນຫຍໍ້ບໍ່ໄດ້ເນາະ ຫຍໍ້ບໍ່ໄດ້. ໂອເຄ ເມື່ອກີ້ຄືອາຈານວ່າເນາະ 指揮部 ນີ້ ພວກນ້ອງໃສ່ກໍໄດ້ ຫຼືບໍ່ໃສ່ກໍໄດ້ ອາຈານຊິໝາຍໃຫ້ກ່ອນ. 这个 ໂອ້ຍ 指揮部 證明書ນະ 萬象市賽台里縣公安局 證明 證明誰呢？ ເດ້ ອັນນີ້ຊື່ອາຈານເນາະ. ເຮົາມັນທ້າວໄປທາງໜ້າແມ່ນບໍ່? ທ້າວຈັກບຣາວ ເລົາລີ ແຕ່ອັນນີ້ມັນຫຍັງ ເລົາລີ ຈັກບຣາວ ເລົາລີ 先生 ເນາະ 先生 ທ້າວນີ້ໄປທາງທ້າຍ. ຄຳວ່າ 先生 ໃຊ້ກັບເພດຊາຍເທົ່ານັ້ນເນາະ ເປັນແປວ່າທ່ານ ຫຼືວ່າທ້າວເນາະ. 出生於 ເກີດເມື່ອວັນທີ ແລ້ວກໍເອົາເດືອນ ເອົາປີໃສ່ກ່ອນເນາະ ຕາມສະໄຕຈີນ ເພາະເຮົາແປຈາກລາວມາເປັນຈີນເດ້ເນາະ. 職業ເດ້ 公務員 目前居住 目前居住 ຫຼືວ່າ 目前住址 ເລີຍກໍໄດ້ເນາະ. 居住 ຫຼືວ່າ 住址 ປັດຈຸບັນນີ້ອາໄສຢູ່ ຢູ່ໃສ? ຢູ່ນະຄອນຫຼວງວຽງຈັນເນາະ ເມືອງໄຊທານີ ບ້ານດົງໂດກ ໜ່ວຍທີ 8 ເນາະ 8號單元. 以 ແມ່ນຫຍັງ? ເພາະວ່າເຮົາວ່າໄດ້ເດ້ ເມື່ອກີ້ເນາະ ເຮົາວ່າໄດ້ຫັ້ນເດ້ ໄດ້ເຂົ້າທະບຽນຢູ່ໃນອັນນີ້ຫຍັງຊີ້ນະ ເຮົາວ່າ 已於 ແລ້ວກໍໃຊ້ເວລາກ່ອນເນາະ ໃຊ້ເວລາກ່ອນ. ມັນປີ້ນກັບພາສາລາວເນາະ ພາສາລາວແມ່ນຫຍັງ? ຈະເອົາອັນນ່າ ສັງເກດເບິ່ງໂຕນີ້ເນາະ ສັງເກດເບິ່ງເດ້ພໍ່ນ້ອງ ໄດ້ຈົດທະບຽນເຂົ້າໃນໃສ? ເວົ້າເນື້ອໃນກ່ອນເນາະ ເນື້ອໃນກ່ອນ ແລ້ວກໍຈຶ່ງແມ່ນອັນນ່າ ວັນເດືອນປີຕາມຫຼັງເນາະ. ແຕ່ເວລາເປັນພາສາຈີນແມ່ນເອົາວັນທີກ່ອນວ່າເຮົາເຂົ້າສຳມະໂນຄົວໃນມື້ໃດເນາະ. 已於2022年2月20日ເນາະ 在編號為 ເດ້ ໄດ້ຈົດທະບຽນເຂົ້າຢູ່ໃນປຶ້ມສຳມະໂນຄົວເລກທີເນາະ. ອັນນີ້ອາຈານສົມມຸດເດີ ເລກທີນີ້ອາຈານກໍສົມມຸດເອົາມາເນາະ ສົມມຸດເດ້. 已在什麼什麼上 什麼上呢？戶口本上 在戶口本上做什麼呢？登記 ຂຶ້ນທະບຽນເນາະ ຂອງລາວມັນເອົາໄວ້ກ່ອນແມ່ນບໍ່? ແລ້ວກໍໂດຍມີໃຜ? 由賽台里縣公安局簽發ເນາະ ໂດຍອັນນ່າ ອອກໃຫ້ໂດຍເນາະ ອອກໃຫ້ໂດຍຫ້ອງການ ປກສ ເມືອງໄຊທານີເນາະ. ເມື່ອກີ້ອາຈານເວົ້າແລ້ວມັນໂຕອັນນ່າ ໂຕນີ້ເນາະ因此，塞上县公安局指挥部，指挥部 ນີ້ ອາຈານໃສ່ຕື່ມເບີ 1 ໃຫ້ພີ່ນ້ອງຊິລົງ 指挥部 ໂອເຄ ຄຳວ່າ 此证明 ແລ້ວກະແລ້ວເນາະ 特此出具此证明 ຖ້າວ່າບໍ່ໃສ່ 此证明 ພີ່ນ້ອງກໍໃສ່ 本函 ເນາະ ໃສ່ 本函 以作凭证 ຫຼືວ່າ 作为凭证 ເລືອກເອົາສອງຄຳ ຈະໃຊ້ຄຳໃດ ໄດ້ໝົດເນາະ ໄດ້ໝົດ. ດຽວອາຈານສົ່ງລົງກຸ່ມ ແລ້ວພີ່ນ້ອງລອງອ່ານ ລອງປຽບທຽບໃສ່ກັນເບິ່ງເດີ. ໂດຍ. ໂອເຄ ອັນນີ້ຄືອັນນ່າ ໃບຢັ້ງຢືນເນາະ ໃບຢັ້ງຢືນຈາກອັນນ່າ ຫ້ອງການ ປກສ ໃບຢັ້ງຢືນຂອງບ້ານອີກເປັນແບບໜຶ່ງເນາະ ໃບຢັ້ງຢືນຈາກບ້ານຫັ້ນນະ ພີ່ນ້ອງ ມັນຈະມີຟອມ ຈະມີໃຫ້ຕື່ມຂໍ້ມູນເນາະ ອັນນີ້ຄື ໂອເຄ ອາຈານ ໂຕນີ້ອັນ ຂໍຖາມແດ່ ຄືອັນ 县 ນີ້ແມ່ນ ຄັນວ່າພາສາລາວນີ້ແມ່ນເມືອງຫວາ ຫຼືວ່າ? ແມ່ນ ເມືອງ ແມ່ນແຫຼະ. 县 ແມ່ນເມືອງ ແລ້ວອັນ 乡 ໃນ 乡 ຫັ້ນແມ່ນບ້ານຫວາ? ອໍ 乡 ຫັ້ນນະແມ່ນບ້ານ ບ້ານແບບໃດ? ບ້ານທີ່ຢູ່ຫ່າງໄກສອກຫຼີກເນາະ 我的故乡 ຫຼືວ່າ 乡下 ຊີ້ນະເນາະ. ໂດຍ ໂດຍ. ຄຳວ່າອັນນ່າ ແຕ່ເກົ່ານະ ອາຈານກໍຄິດວ່າເນາະ ແຕ່ເກົ່າຫັ້ນອາຈານຄິດວ່າຄຳວ່າ 市 ຫັ້ນນະ ແປວ່າເມືອງເນາະ ຕົວຢ່າງວ່າ 天津市 ເນາະ 上海市 ເມືອງປັກກິ່ງ ເມືອງອັນຊຽງໄຮ້ ເມືອງທຽນຈິນ ອາຈານຄິດເປັນເມືອງ ແຕ່ວ່າຄວາມຈິງບໍ່ແມ່ນເນາະ ບໍ່ແມ່ນ. ຄຳວ່າ 市 ໃນທີ່ນີ້ນະ ແປວ່ານະຄອນ ຫຼືວ່າເມືອງໃຫຍ່ ຫຼືເປັນເມືອງທີ່ໂດດເດັ່ນດ້ານໃດດ້ານໜຶ່ງເນາະ. ສ່ວນຄຳວ່າເມືອງໄຊທານີ ເມືອງອັນນ່າ ຫາດຊາຍຟອງບໍ ເມືອງນີ້ເມືອງນັ້ນ ອັນນີ້ເຮົາໃຊ້ຄຳວ່າ 县 ເນາະ 县. ສ່ວນຄຳວ່າຕາແສງ ມື້ນັ້ນເຮົາເວົ້າກັນແລ້ວແມ່ນຫຍັງເກາະ? ຕາແສງ. ຕາແສງວ່າແນວໃດ? 镇 ເນາະ 镇 镇. ດຽວນີ້ລາວກໍເລີ່ມກັບຫັນມາໃຊ້ຄຳວ່າຕາແສງຄືເກົ່າເນາະ. ຄຳວ່າຕາແສງນີ້ນະ ລາວເຮົາກໍເຄີຍໃຊ້ມາກ່ອນຍຸກ 70 ເນາະ 70 ຈົນມາຮອດ 80 ປາຍອ່ອນໆ ຕອນທີ່ອາຈານເກີດນະ ແມ່ອາຈານເຄີຍເລົ່າສູ່ຟັງວ່າມັນມີຕາແສງເນາະ ແລ້ວກໍໄດ້ມີການພັດທະນາ. ຕາແສງນ້ອຍກວ່າບ້ານຫວາອາຈານ? ຕາແສງຫັ້ນໃຫຍ່ກວ່າບ້ານຫວາ ຫຼືວ່ານ້ອຍກວ່າບ້ານ? ແມ່ນ ແມ່ນ ແມ່ນ. ຕົວຢ່າງວ່າ 10 ໝູ່ບ້ານເນາະ ຈະມາຂຶ້ນກັບໜຶ່ງຕາແສງຊີ້ນະ. ສະນັ້ນອະນາຄົດນະ ຕໍ່ໄປນີ້ເຮົາແລ່ນເອກະສານເນາະ ນອກຈາກຈ້ຳຢູ່ບ້ານແລ້ວ ເຮົາຕ້ອງເອົາເອກະສານໄປຈ້ຳກາຢູ່ຕາແສງຕື່ມ ຈຶ່ງໄປຫາເມືອງ ໄປຫາແຂວງຊີ້ນະ. ອໍ ມັນກໍຈະຍາກຂຶ້ນຕື່ມໜ້ອຍໜຶ່ງເນາະ ແຕ່ກໍຈຳເປັນ ເພາະອັນນີ້ມັນເປັນອັນວຽກບ້ານການເມືອງເນາະ ທາງລັດຖະບານເພິ່ນໃຫ້ຈັ່ງຊີ້ ຈຳເປັນກໍເຮັດນຳເນາະ. ໂອເຄ ເຮົາ 乡 ເມື່ອກີ້ນະແມ່ນບ້ານເດີ. ໂດຍ. 乡下 ແມ່ນຊົນນະບົດ. ແບບສົມມຸດວ່າແມ່ນເຂດບໍ ຫຼືວ່າ ອັນໃດກໍນ້ອງ? ອັນ 区 ຫັ້ນນະ 区 ຫັ້ນແມ່ນເຂດ. 区域 ຫຼືວ່າ 区 ຫັ້ນແປວ່າເຂດ ແມ່ນແຫຼະ ເຂດນັ້ນເຂດນີ້ເນາະ 区. ຄຳວ່າ 乡 ແມ່ນບ້ານເນາະ ຄຳວ່າ 镇 ແມ່ນຕາແສງ ຄຳວ່າ 村 ກໍແມ່ນບ້ານຄືກັນ ແຕ່ວ່າມັນຈະຕ່າງຈາກຄຳວ່າ ເຮົາຈະເວົ້າວ່າ 东都村 ເຮົາຈະບໍ່ໃຊ້ວ່າ 东都县 乡 ບໍ່ໄດ້ເນາະ. ໂດຍ ໂອເຄ ອັນນີ້ຄືບົດເນາະ ໜັງສືບົດຕົວຢ່າງ ໜັງສືຢັ້ງຢືນເນາະ ຈະເປັນລັກສະນະນີ້ ໜັງສືຢັ້ງຢືນຈາກ ປກສ ເນາະ ຈາກ ປກສ. ອັນນີ້ແມ່ນອັນນ່າ ຢັ້ງຢືນແມ່ນຫຍັງ? ຕົວຢ່າງ ຄົນລາວຈະແຕ່ງງານກັບຄົນຈີນເນາະ ມັນຕ້ອງມີໃບຢັ້ງຢືນອອກຈາກອັນນ່າ ຫ້ອງການບັນຊາການ ກໍວ່າມີແທ້ບໍ່ ມີຕົວຕົນແທ້ບໍ່ຜູ້ນີ້ນະ ແລ້ວໄປຢັ້ງຢືນຫັ້ນ ອັນຈະເອົາໃບອັນນີ້ເນາະ ແຕ່ວ່າໃບຢັ້ງຢືນຈາກບ້ານຫັ້ນນະ ອັນນັ້ນຄ້າຍໆກັບຈະເປັນໃບຢັ້ງຢືນທີ່ຢູ່ເນາະ ຂອງບ້ານນະ ຈະຕ່າງອີກແບບໜຶ່ງ ມັນຈະເປັນແບບຟອມເນາະ ຕື່ມຂໍ້ມູນໃສ່ຫຍັງນະ. ໂອເຄ ມີຫຍັງຖາມເພີ່ມເຕີມບໍ່ພໍ່ນ້ອງ? ໂອ້ຍ ບໍ່ມີແລ້ວອາຈານ. ບໍ່ມີແລ້ວເນາະ ໂອເຄ ອັນໃດເປັນຕາຈົດ ພໍ່ນ້ອງຈົດມ້ຽນເດີ ຫຼືວ່າ ໂດຍ ຄິດພໍ້ຕອນໃດຢາກຮູ້ຫຍັງ ແລ້ວກໍຄ່ອຍມາຖາມອາຈານຕາມຫຼັງກໍໄດ້ເນາະ.好，这是，说。没有了是吧？好，那么老师就换一个文件。那我们看什么呢？OK，看这个，刚才是ໜັງສືຢັ້ຢືນ. 好，ພໍ່ນ້ອງມີໃຜເຄີຍເຮັດໃບແຈ້ງໂທດບໍ່? ບໍ່ເຄີຍ. ບໍ່ເຄີຍຊະເນາະ. ໂດຍ. ໃບແຈ້ງໂທດແມ່ນຈະເຮັດອັນນັ້ນ ໃນກໍລະນີທີ່ເຮົາຮຽນຈົບ ແລ້ວຈະໄປປະກອບອາຊີບເນາະ ໄປສະໝັກວຽກຫັ້ນນະ ຈະໄດ້ເຮັດໃບແຈ້ງໂທດເນາະ ຫຼືວ່າດຽວນີ້ໄປຮຽນຈີນຫັ້ນນະ ບາງໂຮງຮຽນຫັ້ນ ເຂົາເຈົ້າໃຫ້ເຮັດໃບແຈ້ງໂທດແລ້ວ ບໍ່ຄືແຕ່ເກົ່າເນາະ ແຕ່ເກົ່າຫັ້ນມີແຕ່ໃບກວດສຸຂະພາບ ແລ້ວກໍແລ້ວ. ແມ້ກະທັ່ງໄປຝຶກອົບຮົມໄລຍະສັ້ນນະ ເຂົາຍັງໃຫ້ເຮົາໄປເຮັດໃບແຈ້ງໂທດເນາະ ອາຈານກໍໄປເຮັດມາຫວ່າງ 2 ເດືອນກ່ອນເນາະ ອາຈານໄປຈີນເດືອນແລ້ວນີ້. ໂດຍ. ເອົາ 看一下 ນີ້ແມ່ນໜ້າຕາຂອງໃບແຈ້ງໂທດຂອງລາວເປັນແບບນີ້ເດີທຸກຄົນ. ຕອນນີ້ພໍ່ນ້ອງເຫັນຢູ່ເນາະ? ໂດຍ ເຫັນ. ໂອເຄ ອັນນີ້ຄືໜ້າຕາເນາະ ອັນນີ້ແມ່ນອາຈານອັນນ່າ ຄັດເອົາຈາກໃບແຈ້ງໂທດເລກທີ 3 ເນາະ ເລກທີ 3 ຫຍັງ ທີ່ອອກໂດຍສານປະຊາຊົນແຂວງຜົ້ງສາລີເນາະ ອັນໝາຍຄວາມວ່າສານປະຊາຊົນແຂວງຜົ້ງສາລີເປັນຜູ້ອອກໜັງສື ຫຼືວ່າໃບແຈ້ງໂທດສະບັບນີ້ເນາະ ເນື້ອຫາມັນຈະເປັນລັກສະນະນີ້ເນາະ. ອັນນີ້ອາຈານປ່ຽນຂໍ້ມູນເດີ ປ່ຽນຂໍ້ມູນເອົາຂອງອາຈານໃສ່ໝົດເລີຍເນາະ. ຕົວຢ່າງວ່າອັນນີ້ ໃບແຈ້ງໂທດເລກທີ 3 ພໍ່ນ້ອງ ຕ້ອງເອົາເລກທີ 3 ເທົ່ານັ້ນທີ່ເຮົາໃຊ້ຢູ່ໃນປັດຈຸບັນເນາະ. ຜ່ານມາອາດຈະມີເລກທີ 2 ບໍ່ ເລກທີ 1 ບໍ່ ແລ້ວແຕ່ ແຕ່ກໍເຂົາເຈົ້າບໍ່ໄດ້ໃຊ້ແລ້ວ. ລ່າສຸດແມ່ນໃຊ້ຕົວນີ້ເນາະ ເລກທີ 3 ນີ້. ເບິ່ງຂໍ້ມູນ ມັນຈະຂຽນວ່າຊື່ ແລະ ນາມສະກຸນ ເພດ ແລ້ວກໍອາຊີບເນາະ ແລ້ວກໍວັນເດືອນປີເກີດ ສະຖານທີ່ເກີດ ບ້ານ ເມືອງ ແຂວງເນາະ ແລ້ວກໍຜູ້ກ່ຽວນີ້ເປັນລູກຂອງໃຜ ໃສ່ຊື່ພໍ່ຊື່ແມ່ເນາະ ແລ້ວກໍເຮົາຖືຫຍັງ ເຮົາຖືບັດປະຈຳຕົວບໍ ຫຼືວ່າສຳມະໂນຄົວບໍ ຫຼືວ່າບັດຕ່າງດ້າວບໍ ເລກທີເທົ່າໃດ ລົງວັນທີເທົ່າໃດ ຕ້ອງໄດ້ຂຽນໝົດເນາະ. ແລ້ວກໍສະຖານະຕອນນີ້ເດ ເປັນແນວໃດ ໂສດບໍ ຫຼືວ່າແຕ່ງງານແລ້ວເນາະ ກໍໄດ້ໃສ່ຄືກັນ. ອັນນີ້ແມ່ນຂໍ້ມູນຂອງເຮົາແລ້ວເນາະ. ບັດນີ້ ໂຕຢູ່ໃນຕາຕະລາງນີ້ ອັນນີ້ມັນຈະເປັນຂໍ້ມູນທີ່ທາງສານປະຊາຊົນນີ້ຈະເປັນຄົນຂຽນໃສ່ ວ່າເຮົາມີໂທດບໍ່ ບໍ່ມີໂທດບໍ່ ຖືກໂທດມື້ໃດບໍ່ ແລ້ວກໍແມ່ນໂທດໜັກເບົາສ່ຳໃດ ຈະຂຽນໃສ່ພີ້ໝົດເນາະ. ຫຼັງຈາກຂຽນໃສ່ປຶບ ມັນຈະມີຖິ້ມທ້າຍວ່າ ໃບແຈ້ງໂທດສະບັບນີ້ໃຊ້ໄດ້ພາຍໃນກຳນົດ 3 ເດືອນ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ໝາຍຄວາມວ່າໜັງສືແຈ້ງໂທດ ຫຼືວ່າໃບແຈ້ງໂທດ ມັນມີອາຍຸການນຳໃຊ້ພຽງ 3 ເດືອນເນາະ. ຖ້າວ່າກາຍ 3 ເດືອນຫັ້ນນະ ມັນຈະໃຊ້ການບໍ່ໄດ້ ເຮົາຕ້ອງໄປເຮັດໃໝ່ເນາະ ຕ້ອງໄປເຮັດໃໝ່. ແລ້ວມັນຈະມີວ່າຄຳເຫັນເນາະ ເຫັນແລ້ວ ໂອເຄ ເປັນອາຈານແປງນີ້ບໍ່ ໂອເຄ ກໍມີ ເນາະ ເຫັນແລ້ວ ແລ້ວກໍປະທານສານຈະຂຽນເຊັນຊື່ຈ້ຳກາໃສ່ເນາະ. ໄດ້ປະເດັນຖືກຕ້ອງ ຖືກຕ້ອງແລ້ວ ໝາຍຄວາມວ່າເອກະສານທັງໝົດທີ່ມານີ້ມັນຖືກຕ້ອງແລ້ວບໍ່ ຂໍ້ມູນນີ້ ອັນນີ້ແມ່ນຈ່າສານຈະເປັນຄົນຂຽນເນາະ. ໝາຍຄວາມວ່າຜູ້ທີ່ເຮັດວຽກຢູ່ໃນສານ ຫຼືວ່າຜູ້ທີ່ຮັບຜິດຊອບອັນນີ້ຈະເປັນຄົນອັນນ່າ ຂຽນໃຫ້ເນາະ ແລ້ວກໍຈ້ຳກາໃສ່ພີ້. ໂອເຄ ອັນນີ້ຄືໜ້າຕາຂອງມັນເປັນແບບນີ້ເນາະ ໜ້າຕາເປັນແບບນີ້ນະ. ບັດນີ້ພໍ່ນ້ອງເບິ່ງເນາະ ຄຳວ່າ ສປສ ນີ້ນະ ອັນນີ້ແມ່ນສານປະຊາຊົນເນາະ ສານປະຊາຊົນ. ແລ້ວມັນເລກທີນີ້ນະ ພໍ່ນ້ອງ ມັນຈະຂຽນເປັນພາສາອັງກິດເດີ LA ໜ້າຈະແມ່ນລາວເນາະ ລາວ. ໂດຍ. ບັດນີ້ພໍ່ນ້ອງລອງມາເບິ່ງວ່າ ຄຳວ່າສານປະຊາຊົນ ມີບໍ່? ຜ່ານມາ ພໍ່ນ້ອງເຄີຍໄດ້ຍິນຄຳນີ້ບໍ່ ຫຼືວ່າເຄີຍແປບໍ່? ບໍ່ເຄີຍແປ. ບໍ່ເຄີຍແປເນາະ. ໂດຍ. ໂອເຄ ຫຼືວ່າຄົນອື່ນເດ ເຄີຍຟັງຄ່າວໆບໍ່? ເຄີຍຟັງມາແຕ່ໃສແດ່ບໍ່? ຄຳວ່າສານຫັ້ນນະ. ໂອເຄ ຊັ້ນແຍກກັນເດີ ແຍກກັນ ເອົາສານໄວ້ກ່ອນ. ຄຳວ່າປະຊາຊົນເດ ເຮົາຊິໃຊ້ຄຳໃດ? ຊື່ໃໝ່ ໃຊ້ຄຳໃດ? ໂອ້ຍ ປະຊາຊົນ ຕໍ່ແຕ່ 人民 ໂອເຄ 人民 ແມ່ນແລ້ວ ຖືກແລ້ວ 人民 ເນາະ ອໍ 人民 ກິນເຂົ້າ ກິນເຂົ້າ ຖືກແລ້ວເນາະ ແຂວງຜົ້ງສາລີເດ ຜົ້ງສາລີ ຜົ້ງສາລີ ຜົ້ງສາລີເນາະ ຜົ້ງສາລີ ສຳລັບ ຜົ້ງສາລີ ຜົ້ງສາລີ ອັນນີ້ກໍຂຽນຄຳທີ່ມັນໃກ້ຄຽງວ່າຜົ້ງສາລີເນາະ ບັດນີ້ຊານແມ່ນພາສາຈີນຈະໃຊ້ຄຳໃດ? ฟ้າຫຍັງ? ฟ้າຫຍັງ? 法院ເນາະ 法院 ອໍ 法院 ແມ່ນບໍ່? ບັດນີ້ສານປະຊາຊົນເລີຍຊິວ່າໃດ? 人民法院 ໂອເຄ 人民法院 ຈະເອົາຄຳວ່າ 人民 ຂຶ້ນກ່ອນເນາະ ໂດຍ ພາສາລາວຈະເອົາຄຳວ່າສານຂຶ້ນກ່ອນ ໂອເຄ 人民法院 ສານປະຊາຊົນແຂວງຜົ້ງສາລີ ຊິວ່າໃດ? 丰沙里人民法院 对 ເອົາ 地名 ຂຶ້ນກ່ອນເນາະ 丰沙里人民法院 ສານປະຊາຊົນແຂວງຜົ້ງສາລີ ໂອເຄ ບັດນີ້ມາເບິ່ງຄຳວ່າໃບແຈ້ງໂທດເດ ຊາຊົນ 什么？ 无犯罪证明 对，无犯罪证明 ຫຼືວ່າ 无犯罪证明书 ເນາະ ອໍ 证明书 ຊັ້ນເລກທີສາມເດ ພວກນ້ອງວ່າຈະໃສ່ທາງໜ້າ ຫຼືວ່າຈະໃສ່ທາງຫຼັງ? 应该是前面吧。 对，如果按中国的那个翻译的那个顺序的话，应该在前面ເນາະ ເປີດວົງເລັບໃສ່ມັນ ເຮົາກໍໃສ່ວ່າ 3号 ເນາະ 无犯罪证明书 犯罪证明 犯罪证明书 ຫຼືວ່າ 证明 ເນາະ ມາ ກັບຄືນມາ ບັດນີ້ອາຈານຈະມາຖາມອັນຂອງນີ້ ຜູ້ກ່ຽວແມ່ນຊິວ່າໃດ? ຜູ້ກ່ຽວ 本人 本人 ໂອເຄ 本人 本人 ເນາະ ເປັນລູກຂອງ 本人是 本人是 ພາສາລາວມັນເປັນລູກຂອງ ເອົາລູກນີ້ໄວ້ທາງໜ້າແມ່ນບໍ່? ແຕ່ຕາມຫຼັກໄວຍາກອນຂອງຈີນແມ່ນຫຍັງ? 本人是什么那个谁谁谁的孩子 ແມ່ນບໍ່? ອໍ ແບບນີ້ມັນຈຶ່ງຖືກຫຼັກໄວຍາກອນຈີນຫັ້ນນະ. ອັນພາສາລາວມັນເປັນລູກຂອງໃຜ? ເປັນລູກຂອງທ້າວພອນໄຊບໍ? ນາງມີນາ ຈັ່ງຊີ້ເລີຍເນາະ. ແຕ່ພາສາຈີນແມ່ນຫຍັງ? 是谁的 ແລ້ວກໍອັນເວົ້າຊື່ພໍ່ຊື່ແມ່ກ່ອນ ແລ້ວກໍ 的孩子 ທາງທ້າຍເນາະ. ທ້າຍ ໂອເຄ ບັດນີ້ມາເບິ່ງຄຳວ່າປຶ້ມສຳມະໂນຄົວ 怎么说? ປຶ້ມສຳມະໂນຄົວ 户口本 我来了，刚刚有点事情出。 哦，难怪没有听到你的声音。ໂອເຄ ສຳມະໂນຄົວແມ່ນ 户口本 ເນາະ 户口本 ບັດປະຈຳຕົວເດ 身份证 身份证 身份证ເນາະ 身份证 ເອົາ ບັດຕ່າງດ້າວເດ 可以说绿卡吗？ ບັດຕ່າງດ້າວ 外国人证什么？证书，证什么？证明，证什么？ 外国人证书，外国人证，绿卡。 啊，对， 外国人证， 那个是永久什么什么的， 居留证。 他们不是，哦。他们不说绿卡，他们是叫什么？ 老挝永久居留证。 对，永久居留证。 哦，永久居留证ແມ່ນຫຍັງ? 对。 ບັດຫຍັງ? ໃບທີ່ຢູ່ຖາວອນ. ແມ່ນ. ໃບຢັ້ງຢືນຖາວອນເນາະ ໃບຢັ້ງຢືນທີ່ຢູ່ຖາວອນ ແຕ່ບັດຕ່າງດ້າວນີ້ມັນຈະຕ່າງ. ອໍ ມັນຈະຕ່າງ. ຕ່າງດ້າວແມ່ນຫຍັງ? ແມ່ນຄົນຕ່າງປະເທດທີ່ມາຢູ່ລາວຫັ້ນນະ ແລ້ວເຂົາເຈົ້າຖືບັດເນາະ ໄດ້ເຄື່ອນໄຫວເຮັດວຽກຢູ່ລາວໄດ້ຫັ້ນນະ ແຕ່ວ່າມັນອາດຈະເປັນບັດທີ່ມີອາຍຸການນຳໃຊ້ທີ່ວ່າປີໜຶ່ງຂຶ້ນໄປບໍ ຫຼືວ່າປີໜຶ່ງລົງມາບໍ ກໍແລ້ວແຕ່ເນາະ. ເລກທີ 03 编号 编号为003 ເນາະ ລົງວັນທີໄປ. ບັດນີ້ຄຳວ່າສະຖານະຄອບຄົວ ສະຖານະຄອບຄົວ ສະຖານະ 个人情况吗？还是什么？ 个人情况，家庭情况，个人情况 ເປັນຫຍັງເນາະ? ອໍ ໂອເຄ 家庭情况。 ຄຳວ່າໂສດເດ ໂສດເດ? 单身。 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 ໂອເຄ ເຮົາເຂົ້າໃຈຕະຫຼອດວ່າ ໂສດແມ່ນ 单身 单身 ເນາະ ແຕ່ຢູ່ໜັງສືຈັ່ງຊີ້ ໂອເຄ ຄຳວ່າແຕ່ງງານນະ ເຮົາໃຊ້ຄຳໃດ? 已婚。 已婚 ໝາຍຄວາມວ່າ 已经结婚了 ເນາະ ອັນນີ້ຄືທາງການ ສັບທາງການວ່າ 已婚 ໝາຍຄວາມວ່າແຕ່ງງານແລ້ວເນາະ ແຕ່ພາສາລາວຈະບໍ່ໃຊ້ວ່າແຕ່ງງານແລ້ວ ແຕ່ງງານຊື່ໆເນາະ ແຕ່ພາສາຈີນໃຊ້ຄຳວ່າ 已婚 ເຮົາບໍ່ແປຕາມຕົວວ່າ 结婚 ແນ່ນອນ 结婚 ກັບແຕ່ງງານມັນເປະອັນດຽວກັນເລີຍ ແຕ່ໃນຄວາມໝາຍໃນທີ່ນີ້ເຂົາຈະວ່າແຕ່ງງານແລ້ວບໍ່ ຊີ້ນະ ຢາກຖາມ ແຕ່ງງານແລ້ວເນາະ. ບັດນີ້ຄຳວ່າໂສດໝາຍຄວາມວ່າ 单身，我单身，老师也单身。但是呢，在文件里面我们可以说未婚。 未婚。 未婚。 对，未 ແມ່ນຫຍັງ 还没有结婚的意思ເນາະ. ໂອເຄ ບັດນີ້ຄຳວ່າຮ້າງເດ? 离婚。 离婚。 离婚 ເນາະ 离婚. ບັດນີ້ຄຳວ່າໝ້າຍ ໝ້າຍເດ? ໝ້າຍນີ້ອາດຈະເປັນຜົວຫຼືເມຍຕາຍປະຫັ້ນນະເນາະ. ບໍ່ເຫັນ. 怎么说？ໂອເຄ ຄຳວ່າບັດຕ່າງດ້າວກັບໝ້າຍ ດຽວອາຈານຊິໄປສະເຫຼີຍຢູ່ໃນຄຳສັບເດີ. ມາເບິ່ງຄຳນີ້ກ່ອນ ວັນຕັດສິນລົງໂທດເດ? 犯罪日期吗？ 犯罪日期 ໂອເຄ 可以. ແຕ່ວ່າ 犯罪日期 ແມ່ນຢູ່ນີ້ ມີຄຳວ່າວັນກະທຳຜິດເນາະ ວັນກະທຳຜິດ. 判刑吗？ตัดสิน 判刑日期 ຫຼືວ່າ 判刑日期 ໂອເຄ ຊິແປແບບນີ້ກໍໄດ້ ດຽວອາຈານຈະທຳແປໃຫ້ເນາະ. ບັດນີ້ຄຳວ່າສານ ທີ່ອາຈານເວົ້າແລ້ວ ຈື່ບໍ່ ແມ່ນຫຍັງ? 处罚日期 是不是？ ໂອເຄ 处罚日期 ແມ່ນມື້ທີ່ໄປຜິດກົດໝາຍຫັ້ນນະເນາະ ມື້ນັ້ນນະ. ໂອເຄ ຂໍ້ກ່າວຫາເດ? 犯罪项目。 ໂອເຄ ອັນນີ້ມັນຈະມີສັບສະເພາະເນາະ ມັນຈະມີສັບສະເພາະ ດຽວໄປເບິ່ງຄຳສັບນຳກັນ. ໂດຍ 犯罪什么？ ໂອເຄ 好，我们看一下下面老师给你们列出来的单词吧。ໂອເຄ ເບິ່ງຈາກຕົວນີ້ກ່ອນເນາະ. ສານປະຊາຊົນ 人民法院. ໃບແຈ້ງໂທດເນາະ ພີ່ນ້ອງ ຍາວເນາະ 无犯罪 犯罪记录证明书. ໂອເຄ ແຕ່ວ່າຄືອາຈານໃຫ້ການເວລາເວົ້ານະ 无犯罪证明书 ບໍ່ໃຊ້ຄຳວ່າ 记录 ເນາະ. 记录ແມ່ນຫຍັງ? ແມ່ນການບັນທຶກ ຄັນຊິແປຕາມໂຕນະເນາະ. ແຕ່ຕົວນີ້ຫັ້ນ ສ່ວນຫຼາຍມັນຈະຕັດຄຳວ່າ 记录 ອອກ 无犯罪证明书 无 ແມ່ນຫຍັງ? 没有 犯罪 ເຮັດຜິດກົດໝາຍເນາະ 证明书 ໃບຢັ້ງຢືນ ໃບຢັ້ງຢືນວ່າບໍ່ໄດ້ເຮັດຜິດກົດໝາຍມາກ່ອນຫັ້ນນະເນາະ ຄັນຊິແປໃນເນື້ອໃນຂອງມັນເນາະ. 无犯罪证明书 ຫຼືວ່າ 无犯罪记录证明书 ໝາຍຄວາມວ່າຢູ່ໃນອັນຫຍັງເກາະ ຂໍ້ມູນເຮົາຢູ່ໃນສານຫັ້ນນະເນາະ ເຂົາບັນທຶກໄວ້ຫັ້ນນະ ເຮົາບໍ່ເຄີຍມີໂທດຫຍັງມາກ່ອນເນາະ ປະມານນັ້ນ. ພະນັກງານລັດ 公务员户口本 ໂອເຄ ເປັນ 身份证. ເອົາ ພີ່ນ້ອງ ບັດຕ່າງດ້າວ 外侨证。 外侨证。 哦。 外侨证。 外侨证。 外侨。 侨。 外侨证。对。 ໝາຍຄວາມວ່າອັນນີ້ 外侨 ແມ່ນຕ່າງດ້າວເນາະ ຫຼືວ່າ 外国人 ຫັ້ນແຫຼະ ແຕ່ເຂົາຈະມີຄຳສະເພາະວ່າເຂົາ 外侨证 外侨 ເນາະ. ໂອເຄ ບັດນີ້ເມື່ອກີ້ເຮົາເວົ້າກັນວ່າສະຖານະຄອບຄົວ ເຮົາໃຊ້ວ່າ 个人情况 ແມ່ນບໍ່? ນີ້ເຂົາໃຊ້ວ່າ 婚姻情况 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 ກໍໄດ້ເນາະ ສະຖານະຄອບຄົວ ວ່າແຕ່ງແລ້ວບໍ່ ຫຼືວ່າຫຍັງເທື່ອຫັ້ນນະ ຄວາມໝາຍເນາະ. ບັດນີ້ເບິ່ງຄຳວ່າ 单身 ເມື່ອກີ້ເວົ້າກັນແລ້ວວ່າ 单身 ແມ່ນໂສດເນາະ ໂສດ ແຕ່ຢູ່ໃນເອກະສານມັນຈະໃຊ້ຄຳວ່າ 未婚 未 ແມ່ນ 还没有ເນາະ 婚 ມາຈາກຄຳວ່າ 结婚 还没有结婚的意思 未婚. ຖ້າວ່າແຕ່ງງານແລ້ວ 已婚 ຄວາມໝາຍກໍໝາຍ 已经结婚了 ຍາວໂພດເນາະ ເປັນປະໂຫຍກນະ ຍາກຍໍເຂົ້າມາໃສ່ວ່າ 已婚 ແຕ່ງງານແລ້ວເນາະ. ພັກຜ່ອນກ່ອນ ເດັກນ້ອຍຊວນກິນເບຍ. ບາດນີ້ຄຳວ່າຮ້າງ ຫຼືວ່າຢ່າຮ້າງຫັ້ນນະ ພາສາຈີນໃຊ້ຄຳວ່າ 离婚. ໃຊ່ ໄອ້ໝຸດກໍມາລະ. ຄຳວ່າ 买 ນີ້ເປັນ 买 ພີ່ນ້ອງ ອັນນີ້ອາດຈະເປັນຄຳສັບໃໝ່ຂອງພີ່ນ້ອງເນາະ. ເຈົ້າ ແລ້ວກໍເຈົ້າ ສາມສີ່ພາເພິ່ນເລີຍ. 丧偶 丧偶ແມ່ນຫຍັງ? ແມ່ນຜູ້ທີ່ອັນນ່າ ສູນເສຍອັນນ່າ ເຂົາໄດ້ກິນຢາຢູ່ 丧偶 ເຈົ້າບໍ່ຫຼອນ ຈະເຮັດວຽກຢູ່ເຮືອນ ເຂົາໄປເຮັດ. 丧偶ແມ່ນຫຍັງ? ຜູ້ທີ່ເປັນໝ້າຍເນາະ ເມຍ ຫຼືວ່າຜົວຕາຍປະຫັ້ນ. 丧偶 ກິນບໍ່ກິນຈັກເທື່ອ. 丧ແມ່ນຫຍັງ? 没有了. 偶ແມ່ນຫຍັງ? 配偶 配偶ແມ່ນຫຍັງ? ຄູ່ຮ່ວມຊີວິດເນາະ ຄູ່ຮ່ວມຊີວິດ ຫຼືວ່າຄູ່ຄອງຫັ້ນນະ. ໝາຍຄວາມວ່າອັນນີ້ແມ່ນ ອັນນັ້ນ 丧ແມ່ນຫຍັງ? 失去 没有了 失去了ເນາະ. 丧偶ແມ່ນໝ້າຍ ຫຼືວ່າເປັນໝ້າຍ. ຄຳນີ້ ແລ້ວຄຳ 外侨证 外侨证ອາດຈະເປັນຄຳໃໝ່ສຳລັບພໍ່ນ້ອງເນາະ ໃຫ້ພີ່ນ້ອງຈື່ໄວ້. ບາດນີ້ເດ້ ວັນລົງໂທດ ວັນຕັດສິນລົງໂທດ ລົງໂທດຄະດີ. 判决 判决 判决ແມ່ນຫຍັງ? 判决ແມ່ນການຕັດສິນເນາະ ການຕັດສິນ. 执行ແມ່ນຫຍັງ? ດຳເນີນ ເລກສອງຍັງ ເນາະ ວັນດຳເນີນການຕັດສິນ ຄັນຊິແປຕາມພາສາຈີນຫັ້ນນະ ແຕ່ພາສາລາວຈະໃຊ້ຄຳວ່າ ວັນຕັດສິນລົງໂທດເນາະ 判决执行日. ອັນນີ້ມັນເປັນທາງການເດີ ສັບທາງການຈະໃຊ້ຄຳນີ້ເນາະ ເວລາເຮົາໄປແປນະ. ແລ້ວມັນ ອີຜູ້ຄົນອື່ນມັນໄປຜ່ານ. ບາດນີ້ຄຳວ່າສານຫັ້ນນະ ພໍ່ນ້ອງ ມັນຈະມີວ່າຄຳວ່າ 法庭 ຫຼື 法院 ແລ້ວກີລຸງໄປເອົາ ເນາະ 法庭ກໍແມ່ນສານຄືກັນ 法院ກໍແມ່ນສານຄືກັນ. ໄອ້ພວກມັນລະເບີດເຂົາຈັ່ງໃດ 上法庭ເນາະ ໝາຍຄວາມວ່າເຂົາເຈົ້າຂຶ້ນສານເນາະ. ບາດນີ້ຂໍ້ກ່າວຫາ ພໍ່ນ້ອງ 指控事项 指控 ແມ່ນຫຍັງ? ເຂົານັ້ນສັ່ງສົ່ງນະ ມັນເຂົາບໍ່ໄດ້ ມີໃຜແປໄດ້ແດ່ ຄຳວ່າ 指控? ຫຍັງ ເອົາເບິ່ງ ທີ່ 指挥的指控的 ມັນບໍ່ໄດ້ 指控ແມ່ນຄວບຄຸມ ຄວບຄຸມ ເນາະ ຄວບຄຸມ 指控ຫັ້ນນະ ຄວບຄຸມ ບໍ່ໃຫ້ໄປໃສ ກັກຂັງໄວ້ ຄັນຊິແປຕາມໂຕເນາະ. 事项ແມ່ນຫຍັງ? ແມ່ນເລື່ອງ ຫຼືວ່າຢູ່ນີ້ເຂົາແປວ່າຂໍ້ຫັ້ນແຫຼະເນາະ ຂໍ້ກ່າວຫາ. ໃຊ້ຄຳສັບທາງການຈັ່ງຊີ້ວ່າ 指控事项ເນາະ 指控事项 指控事项 ເອົາ ຂໍ້ກ່າວຫາ. ບາດນີ້ ອັນນ່າ ກຳນົດໂທດເດ້ ກຳນົດຈັ່ງໃດ ໂທດໜັກໂທດເບົາຫັ້ນນະ ພໍ່ນ້ອງເດ້. 定罪 定罪ແມ່ນຫຍັງ? ກໍແມ່ນກຳນົດໂທດເນາະ ຫຼື 量刑 量ແມ່ນຫຍັງ? ມາຈາກຄຳວ່າ ແມ່ນປະລິມານເນາະ ປະລິມານໂທດນີ້ສ່ຳໃດ ໜັກບໍ່ ເບົາບໍ່ ຫຼາຍບໍ່ ຈັ່ງໃດຫັ້ນນະເນາະ. ອັນນີ້ເຮົາໃຊ້ສອງຄຳນີ້ກໍໄດ້ 定罪ກໍໄດ້ ຫຼືວ່າ 量刑ກໍໄດ້ເຊັ່ນກັນເນາະ. ສອງຄຳນີ້ພີ່ນ້ອງເລືອກໃຊ້ໂລດ ຖືກໝົດທັງສອງເນາະ. ໃຊ່ ບາດນີ້ ປະທານສານປະຊາຊົນ ເອົາເຊຟມັນຄືບໍ່ໄດ້ ເຈົ້າເຊຟ ເຈົ້າໃສ່ຊື່ຢູ່ບໍ່? ບໍ່ ໂອ້ຍ ເຈົ້າໃສ່ຊື່ຢູ່ບໍ່? ໃສ່ຊື່ຈັ່ງໃດ? ສະນັ້ນພີ່ນ້ອງສັງເກດເບິ່ງ ເມື່ອນັ້ນເຮົາຮຽນຄຳວ່າປະທານກອງປະຊຸມ ອາຈານຖາມພີ່ນ້ອງ ພີ່ນ້ອງໃຊ້ວ່າຄຳໃດເກາະ? 没有啊，我们还没学。 ໂອເຄ 好的 ນະ ອາຈານຖາມເບິ່ງ ປະທານປະເທດ 中文怎么说？ 国家主席。 对，国家主席。你看，所以说 ประธาน 一样的，但是这里面是用什么？院长เนาะ 不用主席，不是说人民法院主席，不是主席，是院长。 主席是最大的，国家最大的领导。 对，但是呢，我们开会的时候也会有主席。 ເວລາເຮົາເປີດກອງປະຊຸມ ເຮົາຈະໃຊ້ວ່າປະທານກອງປະຊຸມ ແມ່ນບໍ່? ໂອເຄ 那个用主席吗？ 什么？ 那个开会的时候，我们也用主席。 对，会议主席可以。 主席。 或者还有一个我们叫主持，主持会议。 主持，主持比较好吧？主持还是 对， 用主持比较好。 主持会议 ມັນໝາຍຄວາມວ່າເປັນປະທານໃນກອງປະຊຸມ ເປັນຜູ້ນຳໜ້າ ເປັນຜູ້ພາທາງ ເປັນປະທານເນາະ 主持. ບາດນີ້ພີ່ນ້ອງ加三 ແຄບຫາສົ່ງໄວ້ເລີຍ. 加三 ຄະດີອາຍາ ເຮົາໃຊ້ຄຳວ່າ 司法人员 司法人员 人员 ແມ່ນຫຍັງ? ກໍແມ່ນພະນັກງານຫັ້ນແຫຼະ ພະນັກງານທີ່ເຮັດວຽກຢູ່ສານເນາະ. ງາມ. ອັນນີ້ຄື 17 ຄຳສັບທີ່ອາຈານຄັດເອົາມາຈາກແບບຟອມຕົວເທິງຫັ້ນເນາະ. ບາດນີ້ມາເບິ່ງຄຳສັບເພີ່ມເຕີມທີ່ອາຈານເອົາມາໃຫ້ກ່ຽວກັບຄຳສັບກ່ຽວກັບກົດໝາຍເນາະ ກົດໝາຍ ຕົວຢ່າງກົດໝາຍແພ່ງ ເຂົາວ່າ 民法 ເນາະ 民法 ແມ່ນ ກົດໝາຍອາຍາ ໂອ້ ຕົວນີ້ງາມ ໂອ້ ຄືກັນເລີຍຕົວນີ້. ຄະດີແພ່ງເດ້ ຄືຜູ້ຊາຍເນາະ 民事案件 民事案件 ສັງເກດເບິ່ງຄຳວ່າ 案件 ນີ້ແມ່ນຄະດີເດີ ຄະດີເລື່ອງລາວ ເນາະ ໃສ່ເສື້ອຕົວໃຫຍ່ບໍ່ ຄື ຄະດີ ຫຼືວ່າເລື່ອງລາວຕ່າງໆ ຈັ່ງຊີ້ ຄະດີອາຍາກໍເປັນຈັ່ງຊີ້ 刑事案件 ເນາະ 案件 ແມ່ນຄະດີ. ຕໍ່ມາເປັນໂຈດເນາະ ໂຈດແມ່ນຫຍັງ? 原告 ຜູ້ທີ່ໄປຟ້ອງຫັ້ນນະ ເນາະ ຕົວຢ່າງວ່າອາຈານໄປຟ້ອງນາງນີ້ ຕົວະເອົາເງິນອາຈານຊີ້ນະ ອາຈານແມ່ນໂຈດເນາະ ສ່ວນຜູ້ທີ່ນາງທີ່ອາຈານໄປຟ້ອງ ມັນເປັນຈຳເລີຍ 被告 ເນາະ 被告 ອັນນີ້ແມ່ນຄຳສັບກົດໝາຍ ເຂົາມາໃຊ້ຄຳວ່າໂຈດກັບຈຳເລີຍເນາະ ຫຼືວ່າເວົ້າສັ້ນໆວ່າ ຜູ້ຟ້ອງກັບຜູ້ຖືກຟ້ອງນັ້ນແຫຼະເນາະ. ດູລາດູແພງວ່າ ຮ້ອງຟ້ອງມັນເປັນອັນນ່າ ກິລິຍາເນາະ ຄຳວ່າ 起訴 ອັນນີ້ແມ່ນການຮ້ອງຟ້ອງ ຫຼືວ່າຮ້ອງຟ້ອງ ເຂົາໃຊ້ຄຳວ່າຕົວນີ້ 起訴 起訴 ການຮ້ອງຟ້ອງເນາະ. ບາດນີ້ຍົກເລີກຄະດີ ໝາຍຄວາມວ່າ ຫຼັງຈາກທີ່ໄປລົມກັນຮຽບຮ້ອຍແລ້ວເນາະ ໂອ້ຍ ຢ່າເນາະ ບໍ່ໃຫ້ມັນຍາກຫຼາຍ ຄຣີມຄັນໃນຫູກມັນງາມ ແຕ່ຄັນຄຣີມມັນໃສ່ບໍ່ງາມ ແລ້ວກໍແລ້ວ ອັນນີ້ເຮົາເອີ້ນວ່າ 取消 ເນາະ 取消案件 ແຕ່ໃສ່ດົນໄປຊິຄຣີມງາມກວ່ານະ ສີຂາວມັນຊິເຫຼືອງ ມັນຊິໝອງ. 取消 ແມ່ນການຍົກເລີກ ການໂມຄະ ກໍຕ້ອງໃສ່ໄຮເຕີ ເນາະ ໃສ່ໄຮເຕີ ການ cancel ເຮົາມາເວົ້າຕາມພາສາອັງກິດວ່າ cancel cancel ອັນນີ້ແຫຼະ 取消 ເນາະ ແຕ່ວ່າມັນໝອງ. ໂອເຄ ທັງໝົດ 25 ຄຳນີ້ແມ່ນຄຳສັບທີ່ອາຈານມານຳສະເໜີຢູ່ໃນບົດນີ້ເນາະ ຢູ່ໃນບົດນີ້. ສ່ວນວ່າຄຳສັບກົດໝາຍທີ່ຫຼາຍກວ່ານີ້ຫັ້ນນະ ພີ່ນ້ອງ ຖ້າຢາກໄດ້ຫັ້ນນະ ພະຍາຍາມໄປອ່ານປຶ້ມກົດໝາຍຫຼາຍໆ ທັງພາສາລາວ ທັງພາສາຈີນເນາະ. ຕົວອາຈານເອງກໍບໍ່ໄດ້ເຮັດວຽກກັບມັນໂດຍສະເພາະ ສະນັ້ນເວລາແປເອກະສານ ອາຈານກໍໄດ້ໄປອ່ານຄືນຄືກັນເນາະ ອ່ານເບິ່ງວ່າ ເອະ ເຂົາເຈົ້າເວົ້າມາແມ່ນເນື້ອໃນຫຍັງເນາະ ຊີ້ນະ ໄປອ່ານຄືນເບິ່ງເນາະ ອ່ານຫຼາຍໆຮອບຈຶ່ງເຂົ້າໃຈ ຈຶ່ງຄ່ອຍແປກໍມີເນາະ. ອາຈານ ແລ້ວອັນ 办事处 ນີ້ເຮົາຕ້ອງແປວ່າແນວໃດ? ແບບວ່າ 办事处 ເນາະ 办事处 ແມ່ນເຮົາ ຢູ່ນີ້ເຮົາແປວ່າຫ້ອງການ ຫ້ອງການ 办事处 ເນາະ 办事处 ກັບ 委员会 ຫັ້ນແມ່ນຄືກັນບໍ່? ບໍ່ ບໍ່ 办事处 ແມ່ນອາດຈະເປັນບ່ອນເຮັດວຽກຂອງໜ່ວຍງານໃດໜ່ວຍງານໜຶ່ງເນາະ 办事处 ແຕ່ສ່ວນຫຼາຍແມ່ນ 办事处 ແມ່ນຫຍັງ ພີ່ນ້ອງ ມັນຈະນ້ອຍກວ່າອັນນ່າ ຄວາມຈິງນະ 处 ຄຳວ່າ 处 ແມ່ນຫຍັງ ແມ່ນບ່ອນເນາະ ບ່ອນທີ່ມັນຈະວ່າ 咨询处 ບ່ອນສອບຖາມຊີ້ນະ ອັນນ້ອງຖາມອັນນີ້ກໍ ອັນນັ້ນແປວ່າບ່ອນເຮັດວຽກເນາະ ກັບອີກຄຳໜຶ່ງ ເມື່ອກີ້ນ້ອງຖາມ 委员会 ແມ່ນບໍ່? ແມ່ນ 委员会 委员会 ແມ່ນຫຍັງ? ໜ່ວຍງານ ຫຼືວ່າອັນນ່າ ຄະນະກຳມະການເນາະ 委员会 ຫັ້ນນະ ຄະນະກຳມະການ. ຍັງມີຫຍັງຕື່ມບໍ່? ຕອນນີ້ທີ່ພໍ່ນ້ອງອັນນ່າ ມາຮຽນແປນຳອາຈານນະ ກ່ອນໜ້ານີ້ເນາະ ພໍ່ນ້ອງອັນນ່າ ຈະເຂົ້າໃຈເນາະ ຄຳສັບ ຫຼືວ່າເນື້ອຫາຢູ່ດ້ານໃດ ອັນຫຼາຍກ່ອນ ການພົວພັນບໍ ຫຼືວ່າກົດໝາຍບໍ ຫຼືວ່າການຄ້າບໍ ທຸລະກິດບໍ? ແຕ່ຫົວມັນເລີຍງາມ. ຖ້າວ່າພໍ່ນ້ອງມີເວລາເດີ ເຮັດລອງແນະນຳ ອາຈານຊິແນະນຳເບິ່ງ ລອງໄປເອົາປຶ້ມເນາະ ແລ້ວກໍເຮັດເປັນໝວດ ແບ່ງເປັນໝວດເອົາ ແຕ່ວ່າອັນໜ້ານີ້ ແຕ່ວ່າໜ້າທີ 1 ຮອດໜ້າທີ 5 ແມ່ນຫຍັງ ໄປຄົ້ນຫາແຕ່ຄຳສັບທີ່ກ່ຽວຂ້ອງກັບກົດໝາຍເນາະ ມາຈົດໄວ້ ຈົດໄວ້ ແລ້ວກໍໝວດຕໍ່ໄປກໍຍັງເປັນໝວດເລື່ອງອັນທຸລະກິດບໍ ມາຈົດໃສ່ເນາະ ຕໍ່ໄປກໍແມ່ນເລື່ອງການທ່ອງທ່ຽວບໍ ກໍຂຽນຄຳສັບກ່ຽວກັບການທ່ອງທ່ຽວໃສ່ ທີ່ເຮົາມັກໃຊ້ໃນການທ່ອງທ່ຽວຫັ້ນນະ. ນີ້ຄືພື້ນຖານໃນການເກັບກຳຄວາມຮູ້ ຫຼືວ່າຄຳສັບໃນໝວດນັ້ນໆເນາະ. ອາຈານກໍເຮັດແບບນີ້ຄືກັນ. ໂດຍ. ຄືມື້ນີ້ແມ່ນອາຈານອັນນ່າ ເຮັດສັບການທູດ ເມື່ອກີ້ອາຈານໂພສຢູ່ເພຈອາຈານເດ້ ສັບການທູດ ອາຈານມາສຶກສາເບິ່ງສັບການທູດເນາະ. ນີ້ກໍສັບການທູດກັບກົດໝາຍນີ້ ມັນແບບ ມັນຈະຢູ່ນຳກັນເນາະ ເພາະວ່າເວລາໄປການທູດນີ້ ເຂົາຕ້ອງເວົ້າເລື່ອງກົດໝາຍຂຶ້ນມາເນາະ. ໂອເຄ ອັນນີ້ຄືໂຕນີ້ເນາະ ອາຈານຊິໃຫ້ເບິ່ງຕົວຢ່າງຂອງໃບແຈ້ງໂທດເນາະ ໃບແຈ້ງໂທດເດ້ພໍ່ນ້ອງ. ອັນນີ້ເມື່ອກີ້ອາຈານເວົ້າແລ້ວເນາະ ທຳມະດາແມ່ນ 3 號 ແມ່ນໃສ່ທາງໜ້ານີ້ເນາະ 3 號 ແຕ່ອັນນີ້ອາຈານແປຕາມພາສາລາວໃສ່ພີ້. ອັນນີ້ ໂອເຄ ເດ້ ພໍ່ນ້ອງສັງເກດເບິ່ງໂຕນີ້ ເປັນຫຍັງອາຈານອັນນະ 人民法院 ເພາະມັນສັ້ນເນາະ ມັນມີຂຽນໄດ້ຢູ່ ອາຈານກໍເລີຍໃສ່ ຖ້າວ່າມັນຍາວ ອາຈານກໍວ່າຊິບໍ່ໃສ່ເນາະ ປ່ຽນ 號 ແລ້ວກໍ 27 ແລ້ວກໍແລ້ວ ປະເລີຍເນາະ. 鳳山里省人民法院 ສານປະຊາຊົນແຂວງຜົ້ງສາລີເນາະ. ອັນນີ້ແມ່ນອັນຂໍ້ມູນຂອງອາຈານເດີ ຂໍ້ມູນຂອງອາຈານ. ບາດນີ້ມາເບິ່ງໂຕນີ້ ທີ່ອາຈານວ່າເນາະ ຄັນຖ້າວ່າຍັງບໍ່ທັນແຕ່ງງານ ເຮົາວ່າ 未婚 ເນາະ ຖ້າວ່າແຕ່ງງານ 已婚 離婚 ຫຼືວ່າ 喪偶. ມັນຕິດມາລະ ພໍ່ນ້ອງ ເມື່ອກີ້ອາຈານວ່າເປັນລູກຂອງໃຜຫັ້ນນະ 該人 ຫຼື 本人 是誰誰誰的孩子. ອັນນີ້ຄືຫຼັກໄວຍາກອນເນາະ ເຮົາຈະບໍ່ໃສ່ຄືອັນນະ ຂອງພາສາລາວວ່າເປັນລູກຂອງ ແລ້ວກໍຈ້ຳໆ ໃສ່ຊື່ພໍ່ຊື່ແມ່ແລ້ວກໍແລ້ວນະ. ແຕ່ໂຄງສ້າງຂອງມັນ 本人是 該人是 ແລ້ວກໍຊື່ພໍ່ແມ່ 的孩子 ຕາມທ້າຍເນາະ ເປັນລູກຂອງ ພອນໄຊ ແລ້ວກໍວີນາ ຊີ້ນະ. ບາດນີ້ 孩子的領人 ແມ່ນຄຳວ່າສູນຄົນ ບໍ່ທັນມີເທື່ອເນາະ. ສົມມຸດວ່າເຮົາຕິກເອົາວ່າ ອັນນະ 未婚 ແນ່ນອນມັນຕ້ອງວ່າລູກມັນບໍ່ມີຈັກຄົນຢູ່ແລ້ວເນາະ. ແຕ່ມັນອອກມາມັນຈິງຢູ່ຫວາ ບໍ່ຮູ້ ມາຖ່າຍຕົວຈິງວ່າລະ. 判决 執行日 ວັນທີ່ຕັດສິນເນາະ ລົງໂທດ ສານ ຂໍ້ກ່າວຫາເນາະ ວັນເດືອນປີກະທຳຜິດ ມັນຊິເປັນຂອງຢູ່ຫວາ ແລ້ວກໍໂທດເນາະ ມັນກໍໜ້າຈະຖ່າຍ ຕົວຈິງຕິດນະ. ອັນນີ້ຄຳວ່າພໍ່ນ້ອງໝາຍເຫດ ແມ່ນຄຳນີ້ເດີ ໃຊ້ຄຳນີ້ ເປ້ຈຸເນາະ ເປ້ຈຸ ໝາຍເຫດ. ໃຊ່ ບັດນີ້ພໍ່ນ້ອງໄດ້ຄຳວ່າອັນນີ້ 自從簽字之日起生效 ປະໂຫຍກອັນນີ້ນະ ໝາຍຄວາມວ່າມີຜົນສັກສິດໃຊ້ ນັບແຕ່ມື້ລົງລາຍເຊັນເປັນຕົ້ນໄປຫັ້ນນະ. ເຮົາໃຊ້ຄຳນີ້ເລີຍນະ ປະໂຫຍກນີ້ ໂຕນີ້ເລີຍນະ. 起生效 ໝາຍຄວາມວ່າມັນເກີດເປັນຜົນປະໂຫຍດ ມັນເກີດເປັນຜົນເນາະ 起生效. 自從 ແມ່ນຫຍັງ ນັບຕັ້ງແຕ່ 簽字 ແມ່ນເຊັນ ລົງລາຍເຊັນ 之日 自從什麼什麼之日 ນັບແຕ່ມື້ໃດເນາະ ປະມານນັ້ນ. ດຽວອາຈານຊິໃສ່ນີ້ໃຫ້ຊະ ມັນຊິເຂົ້າບໍ່ນີ້? ມັນຊິບໍ່ເຂົ້າ. ໂດຍ ໂດຍ ດຽວອາຈານຈະໃສ່ໂຕນີ້ໃຫ້. ເຫັນແລ້ວ ເຫັນແລ້ວ. ແມ່ນ ເອົາຊິໃຫ້ໄດ້ມາ ເອົາໄວ້ລະຢູ່ໃນບ່ອນເຄື່ອງລາວ ໂຕນີ້ ບ່ອນບັດລາວຫັ້ນແຫຼະ. ອາຈານຈະໃສ່ຄຳນີ້ໃຫ້ ນັບແຕ່ມື້ລົງລາຍເຊັນ ມີຜົນສັກສິດໃຊ້ ໃບແຈ້ງໂທດສະບັບນີ້ໃຊ້ໄດ້. ໂອເຄ ພໍ່ນ້ອງ ອັນທີ່ອາຈານວ່າຫັ້ນນະ ອັນປະໂຫຍກນີ້ນະ ປະໂຫຍກນີ້ນະເນາະ ມີຜົນສັກສິດໃຊ້ນັບແຕ່ມື້ລົງລາຍເຊັນເປັນຕົ້ນໄປ ແມ່ນຄຳນີ້ເນາະ ຄຳນີ້ ປະໂຫຍກນີ້ສາມາດແປໄດ້ຕົງກີ້ຫັ້ນເນາະ. ແຕ່ຢູ່ໃນໃບແຈ້ງໂທດມັນເຂົາໃຊ້ຈັ່ງຊີ້ເນາະ ໃບແຈ້ງໂທດສະບັບນີ້ໃຊ້ໄດ້ພາຍໃນກຳນົດ 3 ເດືອນ ນັບແຕ່ມື້ລົງລາຍເຊັນເປັນຕົ້ນໄປເນາະ ແຕ່ບໍ່ມີຄຳວ່າມີຜົນສັກສິດໃຊ້ຫັ້ນນະ ກໍນຳໃຊ້ຄືກັນແຫຼະເນາະ. ແຕ່ອາຈານຢາກໃຫ້ພໍ່ນ້ອງຮູ້ແມ່ນຕົວອັນນີ້ ຄຳນີ້ ໂອ້ຍ ຕົວນີ້ເດີ ອາຈານຈະຊິແປພາສາລາວໃຫ້ພໍ່ນ້ອງຊິຂຽນໃຫ້ເລີຍ. ມີຜົນສັກສິດ ບໍ່ແມ່ນຂີ້ຕົວະບໍ່? ແຕ່ມື້ລົງລາຍເຊັນເປັນຕົ້ນໄປ. ໂອເຄ ຈັ່ງຊີ້ນະ. ພິນຢິນ ອາຈານຈະບໍ່ຂຽນໃຫ້ ພິນຢິນຢ້ານມັນຊິບໍ່ເຂົ້າແລ້ວຕອນນີ້. ເຮົາ ນີ້ງາມ ຄືແບບຈະໃສ່ ພໍ່ນ້ອງໄປແປໃບແຈ້ງໂທດເນາະ ໃບແຈ້ງໂທດສາມາດເອົາອັນແບບຂອງອາຈານນີ້ໄປໃຊ້ເລີຍເນາະ ມັນຈະໄປປ່ຽນຂໍ້ມູນໃສ່ ວຢ່າງວ່າເຂົາໃຫ້ແປ ໃຫ້ພວກນ້ອງເຮັດວຽກແປ ຫຼືວຽກເສີມ ເຮົາເຮັດວຽກແປຫັ້ນນະເນາະ. ມັນບໍ່ໄດ້ອອກສີເຂັ້ມເດ້ ພາສາຈີນໃຫ້ໃສ່ 3号5分 ມັນອອກສີຕົວ 证明这里吧. ຟ້າຄືກັນ ຄືກັນ ແຕ່ຂອງເຈົ້າມັນ ຂອງເຈົ້າໃສ່ຕົວນີ້ ມັນມີລາຍຂາວໆຢູ່ນີ້. ໂອເຄ ມັນບໍ່ໄດ້ອອກສີຟ້າເຂັ້ມ ຈັ່ງຊີ້ ໂອ້ ຟ້າເຂັ້ມມັນງາມ ອັນນີ້ມັນອອກສີທະເລ ເອີ ສີຟ້າຈະໄດ້ສີຟ້າເຂັ້ມຫັ້ນແຫຼະ. ໂອເຄເນາະ ແບບນີ້. ເອົາອັນນະ ເວລາພວກນ້ອງແປຫັ້ນນະ ກໍມີແຕ່ເອົາໂຕສະບັບພາສາລາວຫັ້ນ ຕາມຂໍ້ມູນຂອງເຂົາເຈົ້າຫັ້ນແຫຼະເນາະ ແລ້ວພວກນ້ອງແປເປັນຈີນກໍເອົາໂຕເປັນຈີນຂອງອາຈານເລີຍ ໄປນຳໃຊ້ໄດ້ເລີຍເນາະ ມີແຕ່ປ່ຽນຂໍ້ມູນພວກນີ້ໃສ່ ທຸກຢ່າງແມ່ນເອົາຕາມຂອງອາຈານໝົດເລີຍນະ. ມີຫຍັງຖາມອາຈານເພີ່ມເຕີມບໍ່? ມີບໍ່ພໍ່ນ້ອງ? ບໍ່ມີອາຈານ. ບໍ່ມີເນາະ. ໂອເຄ ໂອເຄ ເອົາ ອັນນີ້ໃບແຈ້ງໂທດຂອງຄົນລາວເດີ ແປເປັນຈີນເປັນແບບນີ້ເນາະ. ຕໍ່ໄປອາຈານຊິໃຫ້ພວກນ້ອງມາເບິ່ງອີກໃບໜຶ່ງ ອາດຈະເປັນ ອາຈານເບິ່ງແປັບໜຶ່ງເດີ. 我看一下啊，稍等一下。不是这个。 ພວກນ້ອງຢາກຮຽນຫຍັງຫຼາຍທີ່ສຸດ? ພວກນ້ອງຄິດວ່າ ໃບແຈ້ງໂທດ ໜັງສື 根据老师安排吧。 好的，好的。OK，等一下，老师在 ໜັງສືການຢັ້ງຢືນ 稍等一下，老师。 ບົດທີ 5 ບົດທີ 6 ໂອເຄ. ມາເບິ່ງໃບ ໂອ້ ອັນນີ້ມັນ ໃບອະນຸຍາດເນາະ ດຳເນີນທຸລະກິດ. ອັນນີ້ກໍຈະເຫັນ ແມ່ນ ຈະເຫັນຄົນຈີນມາຢູ່ລາວເນາະ ຢູ່ລາວແລ້ວເຂົາເຈົ້າຈະປະກອບໜັງສືອັນນີ້ເພື່ອດຳເນີນທຸລະກິດຢູ່ລາວເນາະ. ເອົາ 看一下 ອັນນີ້ແມ່ນແບບຢ່າງເນາະ ແບບອັນນ່າ ໃບທະບຽນວິສາຫະກິດທີ່ອາຈານໄປເອົາຈາກຕົ້ນສະບັບມາ ມາປ່ຽນຂໍ້ມູນບາງຢ່າງໃສ່ຊື່ໆເນາະ ແຕ່ວ່າໜ້າຕາມັນຈະເປັນແບບນີ້. ໂອເຄ ເໝືອນເດີມເນາະ ມັນຈະມີອັນນ່າ ເຄື່ອງໝາຍກາຊາດ ຈະມີຄຳຂວັນ ແລ້ວນີ້ມັນຈະມີ QR code ເນາະ QR code ທີ່ເຮົາສາມາດເຊັກໄດ້ວ່າໃບທະບຽນນີ້ມັນມີຈິງຫັ້ນນະເນາະ. ເຮົາຈະຂຽນໃສ່ວ່າຕົ້ນສະບັບໃສ່ເນາະ ຕົ້ນສະບັບໃສ່. ບັດນີ້ໃບທະບຽນວິສາຫະກິດຄືອັນນ່າ ຊື່ຂອງເອກະສານສະບັບນີ້ເນາະ ເລກທີ່ ແລ້ວກໍທັບ ຈທວ ເນາະ ຈທວ. ຈທວ ແມ່ນຫຍໍ້ມາຈາກໃສ? ເຈົ້າໜ້າທີ່ວິສາຫະກິດເນາະ ຕົວນີ້ນະ ເຈົ້າໜ້າທີ່ວິສາຫະກິດເນາະ. ແລ້ວມັນຈະເປີດວົງເລັບວ່າວັນສ້າງຕັ້ງວິສາຫະກິດແມ່ນມື້ໃດເນາະ. ອັນນີ້ຄືຫົວຂໍ້ຂອງເອກະສານອັນນ່າ ສະບັບນີ້ເນາະ ໃບທະບຽນວິສາຫະກິດ. ຕໍ່ມາຈະມີບ່ອນອີງຢູ່ສອງບ່ອນອີງເນາະ. ອັນທີໜຶ່ງແມ່ນຫຍັງ? ອີງຕາມກົດໝາຍວ່າດ້ວຍວິສາຫະກິດ ສະບັບເລກທີ 029/ສພສ ເນາະ. ອັນນີ້ຄືເອກະສານຈິງເນາະ ເອກະສານຈິງ. ເວລາໄປເຮັດໃບຢັ້ງຢືນ ຫຼືໃບທະບຽນວິສາຫະກິດ ພວກນ້ອງກໍຈະເຫັນອັນນີ້ຄືກັນເນາະ. ອັນນີ້ເປັນເອກະສານຈິງ ທີ່ວ່າທາງຫຍັງ ທາງລັດຖະບານປະກາດໃຊ້ເນາະ ໃນມື້ວັນທີ 29 ທັນວາ 2022 ເນາະ. ແລ້ວກໍອັນທີສອງນີ້ ອັນນີ້ແມ່ນຂຶ້ນກັບຄຳຮ້ອງທີ່ເຮົາຂຽນໄປ ວ່າເຮົາຂຽນໄປມື້ໃດເນາະ. ສົມມຸດວ່າອາຈານຂຽນໄປໃນວັນທີ 13 ເດືອນ 7 2024 ເນາະ ຈະເປັນແບບນີ້. ອັນນີ້ອາຈານ ອັນນີ້ຈະໃສ່ເດືອນລາວໃຫ້ຊະ ມັນຈຶ່ງໄດ້ກໍລະກົດ. ໂອເຄ ກໍລະກົດແມ່ນເດືອນ 7 ນະ ເດືອນ 7. ອາຈານບອກແລ້ວນະວ່າ ເອກະສານທາງການຕ້ອງມີບ່ອນອີງສອງບ່ອນ ອັນນີ້ຄືກັນເນາະ. ອັນທີໜຶ່ງແມ່ນຂໍ້ມູນຈິງເນາະ ເອກະສານຂອງລັດຖະບານປະກາດໃຊ້ ແລ້ວກໍອັນນີ້ແມ່ນຂຶ້ນກັບວັນເດືອນປີທີ່ເຮົາຂຽນຄຳຮ້ອງ ອັນນ່າ ໄປປະກອບຕົວເອກະສານເລື່ອງນີ້ຫັ້ນເນາະ. ແລ້ວເນື້ອຫາເຂົາເປັນຈັ່ງຊີ້ວ່າ ເຈົ້າໜ້າທີ່ທະບຽນວິສາຫະກິດ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຂຶ້ນທະບຽນວິສາຫະກິດ ຮັບຮອງການສ້າງຕັ້ງວິສາຫະກິດເປັນນິຕິບຸກຄົນເນາະ ຕາມກົດໝາຍວິສາຫະກິດດັ່ງນີ້. ມັນຈະມີຈັ່ງຊີ້ເນາະ ອັນໜຶ່ງແມ່ນຫຍັງ ຊື່ວິສາຫະກິດເປັນພາສາລາວ ອັນທີສອງແມ່ນຫຍັງ ຊື່ເປັນພາສາອັງກິດເນາະ ແລ້ວອັນທີສາມແມ່ນຫຍັງ ຮູບແບບວິສາຫະກິດນີ້ເປັນຫຍັງ ບໍລິສັດຈຳກັດຜູ້ດຽວບໍ ຫຼືເປັນກຸ່ມບໍເນາະ ກຸ່ມບໍລິສັດບໍ ຈັ່ງຊີ້ນະ ເຮົາຕ້ອງຂຽນລະອຽດເນາະ ແລ້ວກໍຊື່ຜູ້ຈັດການຂອງບໍລິສັດນີ້ເນາະ ຈະແມ່ນໃຜ ຂຽນໃສ່ ແລ້ວເຮົາຈົດທະບຽນດ້ວຍຕົ້ນທຶນເທົ່າໃດນະ ກໍຂຽນໃສ່ ສຳນັກງານ ຫຼືວ່າຫ້ອງການ ຫຼືວ່າບໍລິສັດຫັ້ນຕັ້ງຢູ່ໃສ ກໍຂຽນໃສ່ເນາະ. ຕໍ່ມາກໍຈະເປັນເລກລະຫັດ ເລກປະຈຳຕົວຂອງຜູ້ເສຍອາກອນ ໝາຍຄວາມວ່າຜູ້ທີ່ເຮັດທຸລະກິດແລ້ວຈະໄປເສຍອາກອນແມ່ນຫຍັງ ຕ້ອງໃຊ້ເລກລະຫັດ ຫຼືວ່າເລກອັນປະຈຳຕົວອາກອນອັນນີ້ເທົ່ານັ້ນເນາະ ຈຶ່ງສາມາດໄປເສຍພາສີໄດ້. ແລ້ວກໍຜູ້ຖືຫຸ້ນໄດ້ລະບຸໄວ້ດ້ານຫຼັງ ອັນນ່າ ວິສາຫະກິດ ກໍອັນນ່າ ໃນກໍລະນີວ່າເຮົາຖືຫຸ້ນກັບຄົນອື່ນຫັ້ນນະເນາະ ມັນຈະມີອັນນີ້ບອກນຳ ແລ້ວຂໍ້ມູນມັນຈະຂຽນທາງຫຼັງຫັ້ນເນາະ ແຕ່ອັນນີ້ອາຈານ ສະບັບນີ້ນະ ອາຈານບໍ່ໄດ້ເອົາມາໃຫ້ ອາຈານຈະບອກໃຫ້ພວກນ້ອງຮູ້ຊື່ເນາະ. ຖ້າວ່າບໍລິສັດເຮົາເອງຫັ້ນນະ ບໍ່ມີຫຸ້ນສ່ວນຫັ້ນນະ ກໍຈະບໍ່ມີຂໍ້ນີ້ເນາະ ແຕ່ຖ້າເປັນຫຸ້ນສ່ວນນະ ມັນຈະມີຂໍ້ນີ້ ແລ້ວເນື້ອໃນມັນຈະຂຽນຢູ່ດ້ານຫຼັງຂອງເຈ້ຍໃບນີ້ເນາະ ໃນເອກະສານຈິງຫັ້ນນະ. ອັນນີ້ຄືໃບອະນຸຍາດດຳເນີນວິສາຫະກິດເນາະ. ໂອເຄ ອາຈານຖາມໄປແຕ່ລະອັນເນາະ. QR code ເດ 中文怎么说？ 二维码。 二维码。 二维码 ໂອເຄ 二维码. ຕົ້ນສະບັບ 原件。 原件 ຫຼືວ່າ 原版 原版 ເນາະ 原版 正版ກໍໄດ້ 原版ກໍໄດ້ ຫຼືວ່າ 正版ກໍໄດ້ເນາະ. 正版ແມ່ນຫຍັງ ສະບັບຂອງແທ້ເນາະ. ໂອເຄ ໃບທະບຽນວິສາຫະກິດ 营业执 营业执照。 营业执照ເນາະ 营业执照. ໂອເຄ ຕໍ່ມາ ອີງຕາມ ໂອເຄ ລືມ ອາຈານຂ້າມ ອາຈານລືມ ໂອເຄ ອາຈານລືມ ວັນສ້າງຕັ້ງເດ ວັນສ້າງຕັ້ງ ແປວ່າວັນສ້າງຕັ້ງບໍລິສັດບໍ ອີ່ຫຍັງຕ່າງໆຫັ້ນນະ. 成立。 成立 成立 ໂອເຄ 成立之日ເນາະ 成立. ວິສາຫະກິດເດ ວິສາຫະກິດ 企业。 企业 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 企业ແມ່ນ ອັນນ່າ ວິສາຫະກິດເນາະ. ອີງຕາມແມ່ນ 根据ເດີ ໃຊ້ຄຳວ່າ 根据ເອົາ 根据 ໂອເຄ ກົດໝາຍວ່າດ້ວຍວິສາຫະກິດ 企业法律企业吗？ 企业法。 企业法。 ອັນແມ່ນຢູ່ວ່າກົດໝາຍແມ່ນ 法律ແມ່ນບໍ່? ແຕ່ເວລາໄປກັບອື່ນ ອັນອື່ນຫັ້ນນະ ມັນຈະເປັນ ອັນມີແຕ່ 法ຄຳດຽວເນາະ. ແຕ່ວ່າກົດໝາຍວ່າດ້ວຍການສົມລົດບໍ ກົດໝາຍວ່າດ້ວຍ ອັນ ວິສາຫະກິດບໍຫັ້ນນະ ມັນຈະໃຊ້ແຕ່ 法ຄຳດຽວເນາະ. 婚姻法 ແນ່ນອນວ່າ 婚姻法律ຫັ້ນແຫຼະ ແຕ່ເຂົາເຈົ້າຈະຂຽນວ່າ 婚姻法ເທົ່ານັ້ນຊື່ໆເນາະ. ໂອເຄ ພວກນ້ອງມາເບິ່ງຕົວຫຍໍ້ນີ້ ສພສ ມັນຫຍໍ້ມາຈາກໃສ? ສພສ ສະພາແຫ່ງຊາດ. ໂອເຄ ສະພາແຫ່ງຊາດ. ສະພາແຫ່ງຊາດ 中文怎么说？ 国会吗？ 国会 国会 ເນາະ 国会 ອັນນ່າ ສະພາແຫ່ງຊາດເນາະ. ໂອເຄ ບາດນີ້ຄຳຮ້ອງເດ? 申请书吗？ 申请书ເນາະ 申请书 申请书。 ໂອເຄ ແຈ້ງຂຶ້ນທະບຽນເດ? ຈົດທະບຽນ ແຈ້ງຂຶ້ນທະບຽນເນາະ. 申请登记吗？ 登记ເນາະ 登记 ໂອເຄ 登记 企业登记。 对 ເອົາ ບາດນີ້ເຈົ້າໜ້າທີ່ທະບຽນວິສາຫະກິດເດ? 企业公证人员吗？ ໂອເຄ 公证人员 ໂອເຄ 人员ແມ່ນເຈົ້າໜ້າທີ່ເນາະ. ພະແນກອຸດສາຫະກຳການຄ້າ 怎么说？一个工作单位。工什么？ 工商部吗？工商 工商部 ໂອເຄ ມັນມີຊື່ໜຶ່ງຫຍໍ້ມາເນາະ.工 ມັນມາຈາກຄຳວ່າ 工业 ນະ ເນາະ 工业与贸易 ຄັນຊິຂຽນເຕັມໆ ຫັ້ນນະ ແຕ່ເຂົາຫຍໍ້ ເຂົາເຈົ້າວ່າ 工贸易 ເນາະ 工贸易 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 ແຕ່ວ່າຄຳວ່າພະແນກເດ ພວກນ້ອງ ອັນນ່າ ຕິກຕັກ ຕິກຕັກ ໂອເຄ 部 ໂອເຄ ໂອເຄ ອາຈານຊິອະທິບາຍຄຳວ່າພະແນກເນາະ ພະແນກແບບໃດ? ຕົວຢ່າງວ່າບໍລິສັດໜຶ່ງນະ ມັນຈະມີພະແນກຈັດຊື້ແມ່ນບໍ່? ພະແນກອັນນ່າການເງິນແມ່ນບໍ່? ພະແນກຜະລິດ ພະແນກອັນນ່າກວດສອບອັນນ່າຄຸນນະພາບແມ່ນບໍ່? ອັນນີ້ຄືພະແນກຢູ່ບໍລິສັດ ອັນນີ້ເຮົາເອີ້ນຫຍັງ? 这个中文怎么说？一个公司里面有很多什么部门？ 部门 ເນາະ 部门 部门 ອາຈານເວົ້າແລ້ວເນາະ 部门 ຢູ່ໃນທີ່ນີ້ແປວ່າພະແນກເນາະ ພະແນກຕ່າງ ພະແນກແບບໃດ? ພະແນກຕ່າງໆໃນບໍລິສັດໜຶ່ງເນາະ ບໍ່ໄດ້ໝາຍຄວາມວ່າພະແນກການຄ້າແຂວງ ພະແນກການເງິນເມືອງ ບໍ່ແມ່ນອັນນີ້ ບໍ່ແມ່ນພະແນກອັນດຽວນີ້ເນາະ. ໂອເຄ ສະແດງວ່າຢູ່ໃນບໍລິສັດເຮົາເອີ້ນວ່າ 部门 ແລ້ວເນາະ ແລ້ວໄປ ມາ ບາດນີ້ມາເບິ່ງພະແນກນີ້ເບິ່ງ ຄຳວ່າພະແນກແມ່ນຫຍັງ? 部嘛 部 部ແມ່ນກະຊວງ ກະຊວງ ຕົວຢ່າງວ່າ 教育部 ກະຊວງສຶກສາເນາະ 外交部 ກະຊວງການຕ່າງປະເທດ 厅 厅 老师 对 ຄຳວ່າພະແນກຂັ້ນແຂວງເຮົາເອີ້ນວ່າ 廳 ເນາະ ນະຄອນຫຼວງວຽງຈັນແມ່ນຈັດຢູ່ໃນລະດັບແຂວງເດ້ເນາະ ເຮົາເອີ້ນວ່າ 工贸厅 万象市工贸厅 ເນາະ ຄຳວ່າ 廳 ໃນທີ່ນີ້ແປວ່າພະແນກ 辦公廳 ຫັ້ນນະ 辦公廳 ແຕ່ເຂົາເອີ້ນຫຍໍ້ໆວ່າ 廳 ຊື່ໆເນາະ ພະແນກຂັ້ນແຂວງເດີ ອັນ 廳 ເດີ. ບາດນີ້ຕໍ່ໄປ ຄຳວ່ານິຕິບຸກຄົນ ພໍ່ນ້ອງ ນິຕິບຸກຄົນຊິວ່າໃດ? 个人 个人 ແມ່ນແລ້ວ 个人 ນິຕິບຸກຄົນ 个人 ເນາະ. ດຽວອັນນ່າ ອາຈານຊິພາພໍ່ນ້ອງໄປເບິ່ງເດີ ຄຳສັບເລີຍຊະເນາະ ຄຳສັບອາຈານຄັດມາມີຄຳໃດແດ່ ເພື່ອບໍ່ໃຫ້ມັນເສຍເວລາພໍ່ນ້ອງ ໂອເຄ ເບິ່ງໆເນາະ. ພໍ່ນ້ອງເດ້ ຄຳວ່າໃບທະບຽນຫັ້ນນະ 注册 注册证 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 ຫຼືວ່າ 登记证 ເນາະ 登记证 注册ແມ່ນຫຍັງ? ເສຍອາຈານເບິ່ງ ອັນນີ້ເສຍເອົາອອກໃຫ້ຊະ ພໍ່ນ້ອງຊິສັບສົນ ມັນຊິມີຫຼາຍອັນໂພດ ຊິຫຼາຍອັນຈື່ ລົງທະບຽນ ລົງທະບຽນ ໂອເຄ 注册ກໍແມ່ນລົງທະບຽນ ຕົວຢ່າງວ່າເຮົາຢາກອັນນ່າໃຊ້ອັນຕິກຕັອກຊ່ອງໃໝ່ເນາະ ເຮົາຕ້ອງອັນນ່າ 注册ກ່ອນຫັ້ນນະ ໂອເຄ 登记证 怎么注册 怎么登记 对 登记证ເນາະ ໃບອັນນ່າ ໂທດ ວິສາຫະກິດ 企业 ເດ້ ພໍ່ນ້ອງ ສ້າງຕັ້ງຫັ້ນນະ ເຮົາໃຊ້ຄຳວ່າ 成立 成立 ພໍ່ນ້ອງ ອາຈານຖາມເດ້ ລະຫວ່າງ 成立 ກັບ 建立 ນີ້ມັນຕ່າງກັນແນວໃດ? 建立 ແມ່ນ 建立 ໜ້າຈະໃຊ້ກັບ ແມ່ນເປັນວັດຖຸທີ່ເປັນໂຄງການຫຍັງພວກນີ້ ສ້າງຕັ້ງ ອໍ ສ້າງ ໂອເຄເນາະ ສະນັ້ນຄຳວ່າ 建立 ກັບ 成立 ມັນຕ່າງກັນ 成立ແມ່ນຫຍັງ? ສ້າງຕັ້ງບໍລິສັດ ສ້າງຕັ້ງໂຮງຮຽນຕ່າງໆເນາະ 建立ແມ່ນຫຍັງ? ສ້າງຄວາມສາມັກຄີເຊິ່ງກັນແລະກັນຫັ້ນນະເນາະ ສ້າງອັນນ່າ ຄວາມເຂັ້ມແຂງໃຫ້ກັບອົງກອນໃດໜຶ່ງ ເຂົາວ່າ 建立 ເນາະ. ຕໍ່ໄປ 申请书ແມ່ນໃບຄຳຮ້ອງ ຫຼືວ່າຄຳຮ້ອງເນາະ 申请 申请书 申请书 ຂຶ້ນທະບຽນ 登记ເນາະ 登记ເປັນ 动词 ເຈົ້າໜ້າທີ່ 工作人员 ເຈົ້າໜ້າທີ່ກັນຜູ້ເຮັດວຽກຫັ້ນແຫຼະເນາະ ແຕ່ວ່າເຈົ້າໜ້າທີ່ໃນທີ່ນີ້ບໍ່ໄດ້ແປວ່າຕຳຫຼວດຢ່າງດຽວເດີ ຜູ້ທີ່ເຮັດວຽກໃດໜຶ່ງເຮົາກໍເປັນເຈົ້າໜ້າທີ່ຄືກັນເນາະ. ເດ້ ພໍ່ນ້ອງ ພະແນກອຸດສາຫະກຳ ແລະ ການຄ້າ ເຮົາວ່າ 工贸厅 工ມາຈາກຄຳວ່າ 工业 贸ມາຈາກຄຳວ່າ 贸易ເນາະ 工业贸易厅ມັນຍາວໂພດ. ສ່ວນຫຼາຍຈີນຈະໃຊ້ຄຳວ່າ ກົງເມົາທິງ ເນາະ ແຕ່ໃຫ້ພວກນ້ອງຮູ້ວ່າ ກົງ ມັນຫຍໍ້ມາຈາກໃສ? ກົງເຢ ມັນແປວ່າອຸດສາຫະກຳເນາະ ເມົາອີ ແມ່ນການຄ້າ. ເອົາຕົວຫຍໍ້ ເອົາຕົວທຳອິດຂອງສອງຄຳນີ້ມາປະສົມໃສ່ກັນເປັນ ກົງເມົາທິງ ພະແນກອຸດສາຫະກຳ ແລະ ການຄ້າເນາະ. 那也可以说工贸部吗？ 工贸部是不可以，工贸部是ກະຊວງ，部是ກະຊວງ。 ກະຊວງອຸດສາຫະກຳ ແລະ ການຄ້າ 是工贸部. ພະແນກອຸດສາຫະກຳ ແລະ ການຄ້າ ແມ່ນ ກົງເມົາທິງ ເນາະ. 好的。 OK，看一下这个 ຮັບຮອງ ມີຫຼາຍຄຳເນາະ ຮັບຮອງ. ຕົວຢ່າງວ່າ 批准 批准 ກໍແມ່ນຮັບຮອງເນາະ ຫຼືວ່າເຊັນອະນຸຍາດໃຫ້ຫັ້ນແຫຼະເນາະ 批准. ຕົວຢ່າງວ່າອາຈານຂຽນຄຳຮ້ອງໄປຂໍອັນໃດໜຶ່ງຈາກອັນນ່າຜູ້ໃຫຍ່ ຜູ້ໃຫຍ່ເພິ່ນເຫັນດີແລ້ວກໍເຊັນໃຫ້ນະ ເຮົາຈະໃຊ້ຄຳວ່າ 批准 ເນາະ ຫຼືວ່າ 认可 认可 ແມ່ນການຍອມຮັບເນາະ. ຕົວຢ່າງວ່າ ຂ້ອຍເປັນຄົນເວົ້າໄດ້ຫ້າພາສາ ສັງຄົມຍອມຮັບແລ້ວ ເຂົາເອີ້ນວ່າ 认可 ເນາະ 大家都认可 ແບບນີ້. ບາດນີ້ 承认 ເດ້ພວກນ້ອງ ມັນຕ່າງຈາກຄຳວ່າ 认可 ໄດ້ແນວໃດ ສອງຄຳນີ້? ບອກພວກນ້ອງ 承认 ຊິຕ່າງຈາກ 认可 ແນວໃດ ພວກນ້ອງລອງອະທິບາຍເບິ່ງ. ຍອມຮັບບໍອາຈານ? ແບບວ່າຍອມຮັບ. ຕົວຢ່າງວ່າ ຂ້ອຍຍອມຮັບວ່າຂ້ອຍເປັນຄົນເຮັດຜິດຫັ້ນນະເນາະ. 我承认。 承认. 认可 ແມ່ນຫຍັງ? 认可 ແມ່ນອັນນ່າ ຄົນອື່ນເຂົາມາຍອມຮັບເຮົາຫັ້ນເນາະ. ຄຳວ່າ 承认 ແມ່ນຫຍັງ? ເຮົາຮັບໃນສິ່ງທີ່ເຮົາເຮັດ ອັນນ່າ ສິ່ງທີ່ເຮົາໄດ້ກະທຳລົງໄປຫັ້ນນະເນາະ. ບາດນີ້ 确认 ເດ້ບາດນີ້? ຢືນຢັນ. ຢືນຢັນ ຢັ້ງຢືນ ແນ່ໃຈເນາະ. ເຈົ້າແນ່ໃຈແລ້ວບໍ່ວ່າທີ່ເຈົ້າເຫັນວານນີ້ຫັ້ນແມ່ນລາວຫັ້ນນະ? ຕົວຢ່າງວ່າ ຂ້ອຍເຫັນຄົນມາລັກເຄື່ອງນະ ຜູ້ນີ້ເດ້ ຊີ້ນະເນາະ. ແລ້ວເຮົາຖາມວ່າ 你确认是他吗? ເນາະ ເຈົ້າຮັບປະກັນບໍ່ ເຈົ້າຮັບຮອງບໍ່ ອັນວ່າແມ່ນລາວນີ້ນະເນາະ ປະມານນັ້ນ. ໂອເຄ ພໍ່ນ້ອງ ເມື່ອກີ້ຄຳວ່າ 个人 ແມ່ນບຸກຄົນເນາະ ບຸກຄົນ ບຸກຄົນ. ອັນນິຕິບຸກຄົນແມ່ນ 法人 ເນາະ. 法人. ດຽວອາຈານຊິຂຽນອັນນັ້ນເບິ່ງໜຶ່ງ ບຸກຄົນ ຢ່າງພໍ່ນ້ອງຊີ້ອັນນັ້ນ ບຸກຄົນ ເພື່ອໃຫ້ມັນເຫັນຊັດເລີຍວ່າມັນຕ່າງກັນເນາະ ບຸກຄົນ. ພໍ່ນ້ອງຮຽນແປນະ ມີແຕ່ແປຢ່າງດຽວເດີ ແປ ແປ ແປໄປໂລດ. ອັນເລື່ອງເວົ້າເລື່ອງວ່າໃນການຢາກພັດທະນາກໍມີໂອກາດກໍເວົ້າຄືກັນ. 个人 OK 个人 这是几号呢？是4号. 个人 ແມ່ນບຸກຄົນເນາະ ສ່ວນບຸກຄົນ. ທຸກມື້ນີ້ພວກນ້ອງອັນນ່າ ຫາເອກະສານທີ່ເປັນສອງພາສາໄດ້ຈາກແອັບໃດແດ່? ບໍ່ໄດ້ຫາ. ບໍ່ໄດ້ຫາເລີຍ. ບໍ່ມີເວລາ. ອາຈານຫັ້ນນະ ເວລາເຫັນເນາະ ອາຈານຈະມາປຽບທຽບເດ້ ເອະ ອັນນີ້ຄືວ່າຊີ້ ນີ້ຄືວ່າຊີ້ຫັ້ນນະ. ອາຈານເປັນຄົນສັງເກດເນາະ ອາຈານເປັນຄົນມັກສັງເກດ ເວລາເຫັນຫຍັງທີ່ມີສອງພາສາຫັ້ນນະ ແລ້ວອາຈານຈະຕັ້ງຄຳຖາມ ເອົ້າ ພາສາຈີນຄືຂຽນອັນນີ້ ພາສາລາວຄືເປັນຈັ່ງຊີ້ຫັ້ນນະ. ແລ້ວເຮົາລະມາລອງສຶກສາເບິ່ງໂຄງສ້າງຂອງປະໂຫຍກວ່າ ໂອ້ ເຂົາເຈົ້າເປັນຈັ່ງຊີ້ນີ້ເອງ. ເພາະບາງອັນນີ້ແມ່ນຫຍັງພໍ່ນ້ອງ ແປຕາມໂຕບໍ່ໄດ້ເນາະ ເຮົາຕ້ອງຫາອັນທີ່ມັນເປັນໂຄງສ້າງຂອງພາສາທີ່ເຮົາຢາກແປຫັ້ນນະ. ໂອເຄ ຕໍ່ໄປບາດນີ້ພໍ່ນ້ອງມາເບິ່ງຄຳວ່າ ບໍລິສັດຈຳກັດຜູ້ດຽວເນາະ ບໍລິສັດ 什么什么什么 ຈຳກັດຜູ້ດຽວເນາະ. ແປວ່າບໍລິສັດແຈັກບຣາວຈຳກັດຜູ້ດຽວຊີ້ນະ. ພາສາຈີນໃຊ້ຄຳວ່າ ແຈັກບຣາວ 有限公司 ເນາະ 有限公司 ແມ່ນຫຍັງ ຈຳກັດເນາະ ຈຳກັດຜູ້ດຽວ. ບາດນີ້ຖ້າເປັນກຸ່ມເດ້ພໍ່ນ້ອງ ກຸ່ມເນາະ 集团。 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 还有什么？ ອັນພໍ່ນ້ອງ ເປັນຫຍັງຈຶ່ງໃຊ້ວ່າກຸ່ມເນາະ? ເພາະວ່າຫຍັງ? ບາງບໍລິສັດ ຕົວຢ່າງ ອາຈານຍົກຕົວຢ່າງເນາະ ຂອງອາຈານນີ້ ອາຈານວ່າແຈັກບຣາວກຸ່ມເນາະ ໝາຍຄວາມວ່າບໍລິສັດແຈັກບຣາວນີ້ເຮັດຫຼາຍຢ່າງເນາະ ເຮັດທັງຮ້ານກາເຟ ເຮັດທັງບໍລິສັດສົ່ງອອກນຳເຂົ້າ ເຮັດທັງຂຸດຄົ້ນແຮ່ ເຮັດ ຮັດທັງຂາຍລົດຂາຍລາງຊີ້ນະ ອັນນີ້ເຮົາເອີ້ນວ່າກຣຸບເນາະ ໃນບໍລິສັດໜຶ່ງຈະເຮັດໄດ້ຫຼາຍໆຢ່າງຫັ້ນນະເນາະ. ຮູບແບບ ຮູບແບບແມ່ນຫຍັງ? 模式 模式 ຫຼືວ່າ 列表 ເນາະ ແບບ ຮູບແບບ 列表 列表 ເນາະ 列表. ຜູ້ຈັດການ 经理 ຄຳນີ້ເຄີຍຮຽນມາແລ້ວເນາະ 经理 ເນາະ. ໂດຍ. ໂອເຄ ບັດນີ້ຄຳວ່າສັນຊາດເດ ໄດ້ສອງແບບ 国籍 ຫຼືວ່າ 国别 国别 国籍 ເນາະ ໄດ້ໝົດ. ບັດນີ້ທຶນໃນການຈົດທະບຽນ ທຶນແມ່ນຫຍັງ? 资金 ເນາະ ເວົ້າງ່າຍວ່າ 成本 ຫັ້ນນະ 成本 ເນາະ 成本 资金 ໃນທີ່ແປວ່າທຶນ ຫຼືວ່າເງິນ ເງິນທຶນເນາະ. ບັດນີ້ 注册 ແມ່ນຫຍັງ? ແມ່ນກິລິຍາ ແປວ່າຈົດທະບຽນເນາະ ຈົດທະບຽນ. ບໍລິສັດໜຶ່ງ ຖ້າວ່າເຮັດອັນນ່າ ໃບວິສາຫະກິດມາຫັ້ນນະ ຖ້າວ່າໃຊ້ເງິນຫຼາຍເທົ່າໃດຫັ້ນນະເນາະ ເຮົາກໍໄດ້ເສຍພາສີຫຼາຍເທົ່ານັ້ນ. ແຕ່ຂໍ້ດີຂອງມັນແມ່ນຫຍັງພໍ່ນ້ອງ? ເວລາເຮົາມີບັນຫາ ຫຼືເຮົາຢາກໄປຢືມເງິນຢູ່ທະນາຄານຫັ້ນນະ ເຂົາຈະເບິ່ງໃບວິສາຫະກິດເຮົາເນາະ. ຕົວຢ່າງວ່າເຮົາຂຽນຈຳນວນເງິນຫຼາຍຫັ້ນນະ ໝາຍຄວາມວ່າຄົນເຂົາຈະເຊື່ອຖືເຮົາ ແລ້ວກໍຈະມີໂອກາດໄດ້ຢືມໃນວົງເງິນທີ່ຫຼາຍແດ່ຊີ້ນະເນາະ. ອັນນີ້ມັນຂໍ້ດີຂອງມັນ ມັນຄືຈັ່ງຊີ້ເນາະ. ຂໍ້ເສຍຂອງມັນແມ່ນຫຍັງ? ເຮົາໄດ້ຈ່າຍພາສີແພງ ຖ້າວ່າເຮົາໃຊ້ຕົ້ນທຶນຫຼາຍຫັ້ນນະເນາະ. ແຕ່ວ່າເຮົາໄປຂໍໂຄງການ ເຂົາເຈົ້າກໍເບິ່ງທຶນຈົດທະບຽນເຮົາຕົວະອາຈານ. ແມ່ນໆໆ ສະນັ້ນແຫຼະ ອັນນັ້ນຕ້ອງຄຳນຶງເນາະ ເວລາເຮົາສ້າງຕັ້ງລັດວິສາຫະກິດຫຍັງຂຶ້ນມາ ຫຼືວ່າອັນທຸລະກິດຫຍັງຂຶ້ນມາຂອງເຮົາເອງຫັ້ນນະ ເຮົາສ້າງມັນນີ້ຈະໃຊ້ພຽງແຕ່ໂຕທີ່ເຮົາເຮັດນີ້ແທ້ໆບໍ່ ຫຼືອະນາຄົດເຮົາຢາກຂະຫຍາຍທຸລະກິດ ຢາກໄປຢືມເງິນ ກູ້ຢືມເງິນຈາກທະນາຄານບໍ່ຊີ້ນະເນາະ. ເຮົາຕ້ອງຄຳນຶງຫາອັນນີ້. ຖ້າວ່າທາງໃດກໍເຮັດໃຫຍ່ໄປຂຶ້ນໄປເລີຍ ຈົດໄວ້ຫຼາຍໂລດ 2 ຕື້ 3 ຕື້ໂລດເນາະ. ໂອເຄ ໂຕຕໍ່ໄປ ຕອນນັ້ນອາຈານເຄີຍມີບໍລິສັດແປເນາະ ອາຈານຈົດທະບຽນໃສ່ 20 ລ້ານກີບ ເພາະວ່າອາຈານຈະເຮັດແຕ່ການແປຢ່າງດຽວເນາະ. ແຕ່ຕອນນີ້ບໍລິສັດອາຈານມັນໄດ້ອັນນ່າ 那个取消了ເນາະ ອາຈານບໍ່ມີເວລາເຮັດຜູ້ດຽວ. ໂອເຄ ຕໍ່ໄປບັດນີ້ທີ່ຕັ້ງ ທີ່ຕັ້ງກໍຫຍັງ? 地址 ຫຼືວ່າ 所在地 所在地 ເນາະ 所在地 ຫຼືວ່າ 地址 ກໍໄດ້ເນາະ 所在地 ບ່ອນຢູ່ ສະຖານທີ່ເນາະ ທີ່ຕັ້ງ. ຄຳວ່າສຳນັກງານຫັ້ນນະພໍ່ນ້ອງ ສຳນັກງານໃນທີ່ນີ້ແປວ່າຫຍັງ? ບ່ອນທີ່ເຮົາໄປເຮັດວຽກຫັ້ນແຫຼະເນາະ ບໍລິສັດ ຫ້ອງການຕ່າງໆເນາະ ເຮົາໃຊ້ຄຳວ່າ 单位 单位 ກໍຫ້ອງການ ບ່ອນເຮັດວຽກ 公司 ກໍບໍລິສັດນະ ບໍລິສັດ. ຕໍ່ມາເລກບັດປະຈຳຕົວ ອັນນີ້ຕື່ມ 号 ໃສ່ເນາະ ພາສາລາວເອົາເລກຂຶ້ນກ່ອນ ພາສາຈີນເອົາ 号 ລົງທ້າຍເນາະ. ອັນນີ້ໃຫ້ພໍ່ນ້ອງໄປເບິ່ງຄືນເນາະ ອັນນີ້ມັນຈະຕ່າງຈາກພາສາລາວ ປີ້ນກັນໜ້ອຍໜຶ່ງເນາະ. ບັດນີ້ເລກວິສາຫະກິດເດ 企业注册号 ເນາະ ໃຊ້ຄຳນີ້ 企业注册号 ເລກທີ່ເຮົາໄປຈົດທະບຽນຫັ້ນນະເນາະ. ບັດນີ້ຜູ້ເສຍອາກອນ ຜູ້ເສຍອາກອນກໍໝາຍຄວາມຜູ້ທີ່ຈະໄປຈ່າຍພາສີຫັ້ນແຫຼະເນາະ. 纳税人 纳税人 ເນາະ 纳税人 ໝາຍຄວາມຜູ້ທີ່ຈະໄປເສຍອາກອນ ເສຍພາສີຈາກລາຍຮັບທີ່ເຮົາເຮັດ ອັນນ່າ ສ້າງຂຶ້ນມາຫັ້ນ. ແຕ່ວ່າເຮົາເຮັດບໍລິສັດເນາະ ບໍລິສັດລະມີລາຍຮັບສູງ ແລ້ວກໍຈະໄປຈ່າຍເງິນເທົ່າໃດ ມັນຈະມີລະບຽບຂອງມັນດອກເນາະ. 纳税人 ບັດນີ້ຜູ້ຖືຫຸ້ນເນາະ ຖ້າວ່າມີຫັ້ນນະເນາະ ພໍ່ນ້ອງ ຜູ້ຖືຫຸ້ນໃຊ້ວ່າ 股权 持有人 股权持有人 持有人ເນາະ 持有 ມັນມີໄວ້ໃນຄອບຄອງເນາະ 持有 股 ແມ່ນຫຍັງ? ມາຈາກຄຳວ່າ 股份 ເນາະ. ສ່ວນຄຳວ່າ 权 ແມ່ນຫຍັງ? ແມ່ນອຳນາດ ຫຼືແມ່ນສິດເນາະ. 股权持有人ນະ ລະບຸໄວ້ 列明于 ລະບຸໄວ້ວ່າອີ່ຫຍັງ? 老师，用股东行吗？ 股东 股东 ກໍໄດ້ 股东 ຜູ້ທີ່ຖືຫຸ້ນນຳເນາະ 股东 ກໍໄດ້ຄືກັນ 股东 ຕົວຢ່າງວ່າ ເຮັດອີ່ຫຍັງອະ ເຮັດບໍລິສັດຊື້ຂາຍຫຸ້ນເນາະ ໂດຍມີການຫຸ້ນສ່ວນຈາກຫຼາຍໆພາກສ່ວນ ຫຼາຍໆຄົນ 口语吗？ ບໍ່ ແມ່ນ 口语 股东 ກໍ 书面语也可以说股东ເນາະ ເຮັດຫຍັງ ຜູ້ຖືຫຸ້ນ ຫຼືວ່າຜູ້ທີ່ອັນນ່າ ມີສ່ວນໃນການລົງທຶນນະເນາະ ແລ້ວກໍມາຖືຫຸ້ນ ມື້ນີ້ຈະໄປອອກກຳລັງກາຍ ມື້ນີ້ຈະໄປອອກກຳລັງກາຍ ບໍ່ ເອົາໃໝ່ ຕໍ່ໄປລະບຸໄວ້ວ່າແລ້ວບັດເນາະ 二维码 ໂອເຄ ຕົ້ນສະບັບ 原版 ເນາະ. ບັດນີ້ຖ້າວ່າເປັນສະບັບກັອບປີ້ ພີ່ນ້ອງ ອາຈານມາໃຫ້ຄຳວ່າ ເອົາວ່າ 盗版 ເນາະ 盗版 盗版 ແມ່ນສະບັບກັອບປີ້ ຈະເປັນກາແຊັດ ຊີດີ ຫຼືວ່າຮູບເງົາ ຫຼືຈະເປັນປຶ້ມຕ່າງໆ ເຂົາເອີ້ນວ່າ 盗版 ໝົດເນາະ 盗版. ຢູ່ລາວນີ້ສ່ວນຫຼາຍປຶ້ມແມ່ນ 盗版 ໝົດເນາະ ປຶ້ມຮຽນ 盗版 ໝົດ ບໍ່ມີ 正版 正版 比较贵，所以大家都买盗版的 ເນາະ. 盗 ແມ່ນລັກເດ້ພີ່ນ້ອງ 盗 ຄຳນີ້ແມ່ນລັກເນາະ 盗贼 ແມ່ນໂຈນ ພວກອັນນ່າ ພວກໄປລັກເຄື່ອງ ງັດແງະເຄື່ອງຄົນອື່ນ ເຮົາວ່າອັນນ່າ 盗贼 ເນາະ. ທີນີ້ 在万象出现很多这样的情况 ເນາະ 盗贼很多，所以要注意安全。好，你们看一下，这是 ອາຈານ ໂດຍນ້ອງ ໂຕອັນຄຳຮ້ອງຂໍຈົດທະບຽນນີ້ ເຮົາຕ້ອງຂຽນແນວໃດກັບພາສາຈີນ ຄຳຮ້ອງຂໍຈົດທະບຽນ? ຄຳຮ້ອງຈົດທະບຽນຫວາ? ຄຳຮ້ອງຈົດທະບຽນນີ້ ສົມມຸດວ່າເຮົາຈະເຮັດບໍລິສັດ ແລ້ວກໍໄປອັນນັ້ນແມ່ນບໍ່? ສົມມຸດວ່າ ກໍຄືວ່າ 企业注册申请书 企业注册申请书 ອາຈານຊິເຮັດລົງກຸ່ມໃຫ້ເດີ. ຂ້ອຍລົງໃຫ້ເຈົ້າອອກກຳລັງກາຍໄໝ? ອາຈານ ຄືອາຈານວ່າກົດໝາຍ ຄັນວ່າເຮົາໃສ່ປະມວນກົດໝາຍແພ່ງນີ້ ເຮົາຕ້ອງວ່າແນວໃດ? ປະມວນ ປະມວນນີ້ ອ່ານບໍ່? ປະມວນແມ່ນ 法典 ອາຈານບໍ່ຮູ້ວ່າພວກນ້ອງມີປຶ້ມອັນນີ້ແລ້ວບໍ່? ດຽວອາຈານແຊເບິ່ງໃໝ່ 10 ຫົວສີຟ້າຕິແມ່ນບໍ່ອາຈານ ໂຕນັ້ນ? ແມ່ນ ແມ່ນ 10 ຫົວສີຟ້າ ບໍ່ມີເງິນທອນ ບໍ່ມີເງິນທອນ 400,000 ລະ ໂອນມາ. ອຸ້ຍ ໂຕນີ້ 10 ມັນລະລາຍໝົດອາຍຸແລ້ວ 2025 ອັນນີ້ແມ່ນປຶ້ມຂອງໝູ່ອາຈານເນາະ ລາວເປັນຄົນຈີນ ແຕ່ລາວເປັນຄົນຂຽນແປພາສາລາວເນາະ ລາວກໍເກັ່ງເດ້ ແລ້ວອາຈານເປັນຄົນກວດແກ້ອັນນ່າ ພາກພາສາຈີນໃຫ້ລາວເນາະ ແລ້ວກໍໝູ່ອາຈານອີກຜູ້ໜຶ່ງແມ່ນເປັນຄົນກວດແກ້ພາສາລາວ ຫຼັງຈາກກວດແກ້ແລ້ວພາກັນໄປຜ່ານ ສ່ວນຊິຜ່ານປຶ້ມນີ້ບໍ່ແມ່ນງ່າຍພຸ້ນເນາະ ເຕີບໜຶ່ງເນາະ. ອັນນ່າ ໃຜຢາກໄດ້ຄຳສັບກົດໝາຍ ພໍ່ນ້ອງເອີຍ ໄປຫາມາອ່ານເດີ ອັນນີ້ກໍດີ ຫຼືອັນອື່ນກໍໄດ້ເນາະ ທີ່ເປັນສອງພາສາຫັ້ນນະ. ມີຂາຍຢູ່ໃສອາຈານ? ອັນນີ້ມັນມີຂາຍກັບອາຈານນີ້ແຫຼະ. ອໍ ເນາະ ຕົວນີ້ ລາວກ່ອນ ຊິຕິດຕໍ່ຫາ. ອັນນີ້ມີທັງພາສາຈີນ ທັງພາສາລາວເນາະ. ອັນນ່າ ນອກຈາກປຶ້ມອັນນີ້ນະ ພໍ່ນ້ອງຍັງມີປຶ້ມຕົວໜຶ່ງ ມັນອັນນ່າ ປະມວນ ອັນນ່າ ກົດໝາຍທຸລະກິດນີ້ນະເນາະ ຂອງລາວ. ອັນນັ້ນແມ່ນຄົນອື່ນຂຽນ ແຕ່ວ່າບໍ່ຮູ້ວ່າຍັງບໍ່ເນາະ. ເມື່ອ 2 ປີກ່ອນອາຈານເຄີຍຊື້ ອັນນັ້ນກໍເປັນກົດໝາຍຄືກັນເນາະ. ອັນນີ້ກໍເປັນກົດໝາຍຄືກັນ ທີ່ມີທັງພາສາລາວ ພາສາຈີນຫັ້ນນະ. ຖ້າວ່າພໍ່ນ້ອງມີໂອກາດເຫັນຢູ່ໃສກໍລອງຊື້ໄວ້ອ່ານເບິ່ງເນາະ ເພາະວ່າເຮົາຢາກໄດ້ຄຳສັບກົດໝາຍ ມັນຕ້ອງມາຈາກພວກນີ້ ອັນນ່າ ນີ້ແຫຼະເນາະ. ຕອນນີ້ກຳລັງຂຽນອີກກົດໝາຍໜຶ່ງ ອາຈານກຳລັງກວດແກ້ຢູ່ ຂອງໝູ່ອາຈານຜູ້ນີ້ແຫຼະ ກຳລັງກວດແກ້ຢູ່ ແຕ່ວ່າກໍເຕີບໜຶ່ງ ໜ້າຈະແມ່ນທ້າຍປີນີ້ບໍ່ແລ້ວນະ ເຕີບໜຶ່ງເນາະ. ໂອເຄ ໂອ້ຍ ລືມແລ້ວ ໄດ້ໄປຂຽນລົງກຸ່ມໃຫ້ນ້ອງ ລືມ. ແຕ່ນີ້ຕໍ່ໄປນະ ພໍ່ນ້ອງເຫັນພາສາຈີນ ພາສາລາວຢູ່ໃສນະ ພະຍາຍາມຈົດມ້ຽນເດີ ຈົດມ້ຽນຫຼາຍໆໂລດ. 企业注册 ໂອເຄ ເອົາ ອັນນີ້ພໍ່ນ້ອງເບິ່ງຕົວຢ່າງເນາະ ອາຈານອັນນ່າ ແປມາໃຫ້ ແຕ່ຕົວນີ້ອາຈານຂໍແປງໜ້ອຍໜຶ່ງເດີ ຕົວນີ້ອາຈານຂໍແປງແປັບໜຶ່ງຢູ່ນີ້. ມື້ນັ້ນເຮົາເວົ້າກັນວ່າເນາະ ຕົວນີ້ໄວ້ທາງທ້າຍກໍໄດ້ເນາະ ວ່າ 第29号文件 ນີ້ນະ 文件 ແຕ່ອາຈານເບິ່ງ 国会颁发的 颁发的什么 ອາຈານຈະເອົາມາໃສ່ພີ້ 颁頒發的第29號，頒發的第29號文件 ອາຈານໃຊ້ຄຳຕົວນີ້ 文件 關於企業法 企業法ແມ່ນຫຍັງ? ກົດໝາຍວິສາຫະກິດ ພີ່ນ້ອງເນາະ ກົດໝາຍວິສາຫະກິດ. 國會 ແມ່ນອັນນ່າ ສະຫະປະຊາຊາດ ເອີຍ ໂທດ ສະພາແຫ່ງຊາດເນາະ. 頒發ແມ່ນຫຍັງ? ເປັນຄົນອອກກົດໝາຍສະບັບນີ້ເນາະ ປະກາດໃຊ້ ເວົ້າງ່າຍໆ ປະກາດໃຊ້ເນາະ ປະກາດໃຊ້. ບາດນີ້ພີ່ນ້ອງ ອັນຕົວນີ້ 提交的企業登記申請書 ໄດ້ ອັນນີ້ກໍມີໃບຄຳຮ້ອງວິສາຫະກິດເນາະ. 企業登記申請書 註冊 登記 註冊ກໍໄດ້ເດີພີ່ນ້ອງ ຕົວນີ້ນະ 註冊 登記ກໍໄດ້. ເມື່ອກີ້ອາຈານລືມໄປຕົວໜຶ່ງແລ້ວເນາະ ຕົວນີ້. 企業名稱 ຊື່ວິສາຫະກິດນະ ເປັນພາສາລາວ ພາສາອັງກິດເນາະ. 企業類別 ປະເພດວິສາຫະກິດ ມີແຄ່ວ່ານິຕິບຸກຄົນເດ້ເນາະ ນິຕິບຸກຄົນແມ່ນບໍ່? ແມ່ນລະ. ອາຈານເບິ່ງແປັບໜຶ່ງນີ້ ເດ ເປັນນິຕິບຸກຄົນເນາະ ຮັບຮອງການສ້າງຕັ້ງວິສາຫະກິດເປັນນິຕິບຸກຄົນຕາມກົດໝາຍ. ໂອເຄ ນິຕິບຸກຄົນ ຢູ່ນີ້ເດ ໃສ່ໄດ້ ຜູ້ຈັດການຈຳກັດຜູ້ດຽວ ເອົາ ໄປຢູ່ນີ້ໃສ່ຈຳກັດຜູ້ດຽວ. 法人企業 個人企業 ຕົວນີ້ອາຈານອັນນ່າ ເອົາໄວ້ກ່ອນເດີ ອາຈານໄປສຶກສາຕື່ມກ່ອນຕົວນີ້. ຕອນນັ້ນອາຈານເຄີຍແປມາ ອາຈານໃສ່ 個人 ເນາະ 個人企業 ບໍລິສັດສ່ວນບຸກຄົນ ສ່ວນບຸກຄົນ. ແຕ່ນີ້ເຮົາ ເມື່ອກີ້ເຮົາພາສາລາວວ່າຢູ່ນີ້ມັນອັນນ່າ 法人 ເນາະ ແມ່ນນິຕິບຸກຄົນ. 經理 註冊資金 ເນາະ ເດ້ພີ່ນ້ອງ 企業所在地 ຫຼືວ່າ 企業地址 ກໍໄດ້ເນາະ. ອາຈານກໍ ອັນນີ້ກໍຊື່ສົມມຸດຂຶ້ນມາ ແລ້ວກໍ 企業登記號 ຫຼືວ່າ 納稅人識別號 ອັນນີ້ແມ່ນຄືເລກລະຫັດຂອງຜູ້ເສຍອາກອນເນາະ ຕາມນີ້ເລີຍ. ມີແຕ່ອາຈານຈະສົ່ງລົງກຸ່ມໃຫ້ ແລ້ວກໍໃຫ້ພີ່ນ້ອງໄປປຽບທຽບກັນເບິ່ງເນາະ ທັງພາສາລາວ ທັງພາສາຈີນ ວ່າມີບ່ອນໃດທີ່ມັນຍັງຂັດຂ້ອງບໍ່ ຫຼືຈັ່ງໃດຫັ້ນນະ. ມີຫຍັງຖາມອາຈານເພີ່ມເຕີມບໍ່? ໂດຍ ອາຈານ ອັນຄືອັນຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານນີ້ ພາສາຈີນວ່າແນວໃດ? ຄຸ້ມຄອງ ຄຸ້ມຄອງ ຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ອັນນີ້ແມ່ນອັນບົດຮຽນໂຕຂອງອັນວ່າຄອມເມື່ອກີ້ບໍ່ ຫຼືວ່ານ້ອງຄິດຂຶ້ນມາ? ອັນຄິດຂຶ້ນມາຊື່ໆ ອາຈານ ເປັນຫ້ອງການ. ໂອເຄ ໂອເຄ ເພາະວ່າອາຈານຈະຢູ່ໃນເອກະສານຕົວໜຶ່ງ ມັນຊິມີເນາະ. ດຽວວັນສຸກນີ້ອາຈານມາສອນອັນຕົວນັ້ນໃຫ້ ມັນ ອັນນ່າ ພວກທີ່ອັນນ່າເຮັດໃບ ສັນເຈິງຂອງຈີນຫຍັງຫັ້ນນະເນາະ ມັນຈະມີຕົວນີ້ ເວລາໄປຂຶ້ນທະບຽນແລ້ວມັນຈະມີໂຕນ້ອງຖາມມັນນີ້ ມັນຈະມີຢູ່ຫັ້ນ. ດຽວວັນສຸກອາຈານມາສອນໃຫ້ເນາະ. ໂດຍ. ຍັງມີຕື່ມບໍ່? ຄົນອື່ນເດ? ບໍ່ມີແລ້ວ ບໍ່ມີແລ້ວ ໂອເຄ. ພໍ່ນ້ອງມີຫຍັງຫັ້ນນະ ພໍ່ນ້ອງ ອັນນ່າ ຢາກຮູ້ຫຍັງຫັ້ນນະ ພໍ່ນ້ອງ ພໍ່ນ້ອງສົ່ງມາຖາມໃນກຸ່ມກໍໄດ້ເດີ. ໂດຍ. ເນາະ ນອກຈາກທີ່ເຮົາຮຽນແລ້ວ ພໍ່ນ້ອງສົ່ງຖາມໃນກຸ່ມກໍໄດ້ ເອີ ອາຈານນີ້ວ່າຈັ່ງຊີ້ນະເນາະ ຫຼືວ່າພໍ່ນ້ອງຈະຈົດໄວ້ກໍໄດ້ ເປັນລິສມາໃຫ້ອາຈານກໍໄດ້ເນາະ. ເຈົ້າ ເຈົ້າ. ເຈົ້າ. 還有嗎？還有什麼問題嗎？ 沒有啦。 沒有。 ໂອເຄ ມັນມີແຕ່ການແປເອກະສານເດີພໍ່ນ້ອງ ພໍ່ນ້ອງເຮັດເອກະສານຢູ່ໃສຫັ້ນນະ ພະຍາຍາມເຊບມ້ຽນກ່ອນເນາະ ເຊບມ້ຽນເປັນພາສາລາວຊື່ໆກໍໄດ້ ຫຼືເປັນພາສາຈີນກໍໄດ້ ເພື່ອເຮົາມາແລ້ວ ເຮົາເອົາໄວ້ສຶກສາຫັ້ນນະເນາະ. ຜ່ານມາເຮົາອາດຈະບໍ່ໄດ້ສັງເກດ ເຮົາບໍ່ໄດ້ຮຽນ ທີນີ້ເຮົາໄດ້ຮຽນແລ້ວ ລອງອັນນ່າ ຮຽນຮູ້ຈາກເອກະສານທີ່ວ່າເຂົາເຈົ້າເຮັດມາກ່ອນວ່າເປັນແນວໃດເນາະ. ເພາະວ່າຜ່ານມາອາຈານກໍເຫັນຄົນແປເອກະສານ ແລ້ວບັງເອີນຜູ້ທີ່ໄປຜ່ານເອກະສານ ເຂົາເຈົ້າອາດຈະບໍ່ໄດ້ພາສາຈີນ ຫຼືບໍ່ເກັ່ງປານໃດຫັ້ນນະ. ຄືມື້ວານເຮົາແປວ່າຄຳວ່າ ອັນນ່າ ເກີດມາຜູ້ດຽວຫັ້ນນະເນາະ ເດັກນ້ອຍເກີດມາເຂົາເປັນໄສ້ຕ້ານເຊີນຫຍັງ ຄວາມຈິງນັ້ນກໍຜ່ານ ແຕ່ຄວາມຈິງມັນບໍ່ຖືກເນາະ ຄັນຊິວ່າໄປກໍໄດ້. ແຕ່ວ່າໃບອັນນ່າ ໃບອັນແຈ້ງເກີດເນາະ ແຕ່ສະໄໝກ່ອນທີ່ຄົນລາວເອົາກັບຄົນຈີນຫັ້ນນະ ແລ້ວອາດຈະແມ່ນຄົນທີ່ກວດແກຫັ້ນອາດຈະບໍ່ຮູ້ພາສາຈີນ ຫຼືວ່າຈັ່ງໃດ ເຂົາໃຫ້ຜ່ານ. ແຕ່ໃນປັດຈຸບັນນີ້ຄືຊິບໍ່ຜ່ານງ່າຍເນາະ. ສະນັ້ນເຮົາພະຍາຍາມແປໃຫ້ເປັນທາງການທີ່ສຸດເນາະ ໂດຍເອົາຕົວຢ່າງເອກະສານທີ່ແປໄວ້ແລ້ວມາເບິ່ງ ມາສຶກສາໄວ້ກ່ອນຊີ້ນະເນາະ. ໂດຍ. ໂອເຄ ມີແຕ່ບົດທີ່ຮຽນມື້ນີ້ທັງສາມບົດ ອາຈານຈະສົ່ງລົງກຸ່ມໃຫ້ ແລ້ວກໍມື້ວັນສຸກເນາະ ອາຈານຈະມາພາພວກນ້ອງຮຽນໂຕອັນນ່າ ຄຳຮ້ອງຂໍວີຊາກັບດ່ານ ຕົວຢ່າງວ່າຈີນຊິເຂົ້າລາວເນາະ ລາວຢາກເຮັດອັນນ່າ ວີຊາກັບດ່ານເລີຍຫັ້ນນະ ຈະເຮັດແບບໃດ? ດຽວອາຈານມີຕົວຢ່າງມາໃຫ້ພວກນ້ອງສຶກສາເນາະ. ເຈົ້າ. 那么今天的课就先这样了啊。 好的。 然后我们周五见。OK。 好，周五见。 拜拜，晚安。 谢谢老师。 拜拜。 谢谢老师。